ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ພະທຳນຳໃຈໃຫ້ພົ້ນທຸກ, ພະທຳນຳສຸກທຸກສະໄໝ, ພະທຳສ່ອງສະຫວ່າງກາງໃຈ, ພະທຳນຳໃຫ້ໃຈຮົ່ມເຢັນ. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະອະລິຍະສົງເຈົ້າ. ຂໍຄວາມສຸກຄວາມຈະເລີນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມທ່ານຜູ້ຟັງທຸກທ່ານທຸກຄົນ ທີ່ກຳລັງຕິດຕາມຮັບຟັງຢູ່ທາງບ້ານ. ຂະນະນີ້ອາດຕະມາ ແລະ ກະທ່ານອາຈານອິນແປງ ກໍໄດ້ມາຮ່ວມອອກລາຍການ. ກ່ອນທີ່ຈະເວົ້າທຳມະໄປນັ້ນ ກະຂໍໃຫ້ທ່ານອາຈານອິນແປງ ທັກທາຍອອກຕົນຍາດໂຍມຈັກໜ້ອຍກ່ອນ. ຈະເລີນພອນ ຫຼືວ່າຈະເລີນທຳ ອອກຕົນຍາດໂຍມທີ່ກຳລັງຮັບຟັງລາຍການສະຖານີທຳມະຢູ່ໃນຂະນະນີ້ ໝົດທຸກທ່ານເນາະ ອາຈານ. ໂດຍ ມື້ນີ້ເຮົາຈະໄດ້ສົນທະນາທຳກັນຫົວຂໍ້ໃດເນາະ ຂະນະມື້ນີ້ເນາະ? ໂອ້ ຕົວນີ້ນີ້ເປັນເຄັດລັບ ພະອາຈານ ບໍ່ບອກຫົວຂໍ້ ອາຈານ. ບໍ່ບອກເລີຍຫວາ? ໂດຍ. ໂອ້ຍ ບໍ່ບອກຊິຮູ້ຫວາ? ໂດຍ ແຕ່ຊິສະເຫຼີຍທີຫຼັງ ອາຈານ. ອໍ ບໍ່ບອກ ໂດຍ ບໍ່ບອກກໍແຕ່ຮູ້ເນາະ. ໂດຍ ບອກໄປກໍຮູ້ເອງເນາະ. ໂດຍ ຮູ້. ມື້ນີ້ເປັນຫົວຂໍ້ທີ່ສຳຄັນ ພະອາຈານ. ໂອ້ ສຳຄັນຈັ່ງໃດຂະນະ? ໂດຍ ສຳຄັນກໍຄືວ່າ ອາຈານ ເຮົາສັງເກດບໍ່ແມ່ນວ່າຄົນເຮົານີ້ມັນຫຍັງຄືມາແຕກຕ່າງກັນແທ້ ພະອາຈານ? ຄົນຢູ່ໃນທີ່ເກີດມາວ່າຊະ ແມ້ບໍ່ວ່າແຕ່ໃນໂລກແຫຼະ ພະອາຈານ ໃນບ້ານໃນເຮືອນໃນຄອບຄົວດຽວກັນ ຍັງມີຄວາມແຕກຕ່າງກັນ ອາຈານ. ໂອ້ ບາງຄົນນີ້ກໍ ໂອ້ຍ ເກີດມາແລ້ວ ພະອາຈານ ເປັນຄົນທີ່ມີຄົນນິຍົມຊົມຊອບ ອາຈານ ເວົ້າຫຍັງຄົນກໍເຊື່ອຖືຮັກແພງ. ໂອ້ ເຮັດຫຍັງກໍມີຄົນຢາກເຮັດຕາມ ແຕ່ຕົງກັນຂ້າມ ພະອາຈານ. ໂດຍ. ບາງຄົນນີ້ເຮັດຫຍັງກໍບໍ່ປະສົບຄວາມສຳເລັດໃນຊີວິດ ອາຈານ. ໂດຍ. ເວລາເວົ້າກັບຜູ້ໃດ ຜູ້ໃດກໍບໍ່ເຊື່ອຖື ເຮັດຫຍັງຜູ້ອື່ນກໍບໍ່ເຮັດຕາມ ຂ້ານ້ອຍ. ໄປໃສກໍບໍ່ມີຄົນຮັກຄົນແພງ ອາຈານ. ທີ່ເວົ້າມານີ້ ອາຈານ ລະຫວ່າງຄົນຮັກຄົນແພງກັບຄົນບໍ່ຮັກບໍ່ແພງນີ້ ອາຈານ ເກີດມາຈາກຫຍັງ ອາຈານ? ມັນຂາດອັນໃດ ອາຈານ? ໂອ້ ອັນນີ້ກໍ ຂ້ານ້ອຍ ຕາມຂ້ານ້ອຍນຶກເອົາເນາະ ອັນນີ້ເນາະ. ໂດຍ. ບໍ່ມີສະເໜ່ ຂ້ານ້ອຍ. ໂອ້ ບໍ່ມີສະເໜ່. ບໍ່ມີເມດຕາມະຫານິຍົມວ່າຊັ້ນ. ໂອ້ ໂດຍ ໂດຍ. ຄືວ່າຄົນຄົນນີ້ບໍ່ມີຄຸນສົມບັດດ້ານນີ້. ໂອ້ ທີ່ບໍ່ມີຄົນຮັກແພງບໍ່ ອາຈານ? ໂດຍ. ບໍ່ມີສະເໜ່ເນາະ ອາຈານເນາະ. ບໍ່ມີສະເໜ່ ບໍ່ມີຄົນຢາກຊ່ອຍຢາກເຫຼືອນີ້ນະ. ໂອ້ຍ ໜ້າສົນໃຈ ພະອາຈານ. ໂດຍ ໂດຍ. ແລ້ວບັດນີ້ສະເໜ່ນີ້ ອາຈານ ເຮົາຊິເຮັດແນວໃດຈຶ່ງຊິມີສະເໜ່ ອາຈານ? ໄປເອົາມາຈາກໃສ ອາຈານ? ໄປຫາມາຈາກໃສ ອາຈານ? ໂອ້ ສະເໜ່ນີ້ກໍ ມີສະເໜ່ ຂ້ານ້ອຍ. ຢູ່ໃນໂຕກໍມີ ຢູ່ນອກໂຕກໍມີ ຂ້ານ້ອຍ. ໂອ້ ຢູ່ນອກໂຕ ອາຈານ. ຢູ່ນອກໂຕນີ້ກໍໄປຫາຕາມຄູບາອາຈານຫັ້ນແຫຼະ ຂ້ານ້ອຍ ທີ່ເພິ່ນ ໂອ້ ເພິ່ນເຮັດເປັນເນາະ. ໂດຍ ເພິ່ນເຮັດເປັນ. ອົງນັ້ນເພິ່ນກໍ ບາງອົງກໍບອກວ່າມີເມດຕາມະຫານິຍົມ ມີສະໜົງສະເໜ່ ມີນວດ ມີຫຍັງນີ້ນະ ຂ້ານ້ອຍ. ໂອ້ ມີນວດເນາະ ຂ້ານ້ອຍເນາະ. ໂດຍ. ໂອ້. ຂ້ານ້ອຍກໍເຫັນກໍ ໂດຍ. ເຫັນອອກຕົນຍາດໂຍມໄປກັນເດ້ ຂ້ານ້ອຍ ໄປຂໍສະເໜ່ ໄປຂໍນວດ. ຂ້ານ້ອຍກໍຍັງຖືກຂໍເດ້. ໂອ້. ອາຈານມີອັນນວດ ມີເມດຕາມະຫານິຍົມ ມີຫຍັງແດ່ ມີຄາຖາບໍ່? ໂດຍ ໂດຍ ໂດຍ. ກໍມີຄົນໄປຖາມຢູ່. ຄົນໄປຖາມ ໂດຍ ໄດ້ບໍ່ອາຈານ? ກໍໃຫ້ຫັ້ນແຫຼະ ຂ້ານ້ອຍ. ໂອ້ ແຕ່ວ່າ ປາກົດວ່າຈັ່ງຊີ້ເດ້ ຂ້ານ້ອຍ. ໂດຍ. ຄູບາອາຈານບາງທີ່ບາງບ່ອນເນາະ. ໂດຍ. ເຂົາໄປຂໍກໍໃຫ້ມາ ຂ້ານ້ອຍ. ໂອ້. ແຕ່ວ່າຕ້ອງມີຄ່າຄູ່ຄ່າຄາຍເດ້. ໂອ້ ອັນນີ້ຕ້ອງມີຄາຍນຳ ພະອາຈານ. ມີຄາຍ ຂ້ານ້ອຍ. ໂອ້. ຫຼືວ່າສົມມຸດວ່າເຮົາຢາກໃຫ້ຜູ້ນັ້ນຜູ້ນີ້ຮັກເຮົາ. ໂດຍ. ຫຼືວ່າເມຍໜີ ຜົວໜີເນາະ. ໂດຍ ໂດຍ ຂ້ານ້ອຍ. ໄປມີເມຍນ້ອຍ ມີຫຍັງກໍວ່າໄປ. ຢາກໃຫ້ຜົວຄືນມາ. ຢາກໃຫ້ຜົວຄືນ ຂ້ານ້ອຍ. ໂອ້. ເມຍນີ້ເອົາແລ້ວ ເປັນທຸກ ໄປຫາໝໍ ເຮັດໃຫ້ແດ່. ໂດຍ. ເຮັດໃຫ້ແດ່ ເສຍເທົ່າໃດກໍບໍ່ວ່າ. ໂອ້ ບໍ່ວ່າເລີຍ ຂໍໃຫ້ໄດ້. ໂດຍ ຂໍໃຫ້ໄດ້ຄືນມາ. ໂອ້. ຫຼືວ່າພວກຄົນໜຸ່ມຄົນສາວເນາະ. ໂດຍ. ຢາກໃຫ້ເພດຕົງກັນຂ້າມຮັກ ກໍລົງທຶນລົງແຮງ ຂ້ານ້ອຍ ໄປຂໍນວດ ໄປຫານວດ. ໂອ້. ກັບໜຶ່ງແພງເທົ່າໃດກໍເສຍ ຂ້ານ້ອຍ. ເສຍເນາະ ຂ້ານ້ອຍ. ຫຼືວ່າ ໂອ້ ເຮັດໃຫ້ຂ້ານ້ອຍແດ່. ເຮັດໃຫ້ຂ້ານ້ອຍ ໃຫ້ໝໍເຮັດໃຫ້. ໂດຍ. ເອົາວັນເດືອນປີ ເອົາອັນຮູບຂອງ ໂດຍ ເພດຕົງກັນຂ້າມ ຂອງຄົນທີ່ເຮົາຮັກຫັ້ນນະ. ໂດຍ. ໄປໃຫ້ໝໍ ໃຫ້ໝໍເຮັດໃຫ້. ໂອ້ ມີອາຍຸເດ້ ຂ້ານ້ອຍ. ໂດຍ ມີອາຍຸອີກ. ຖ້າເຮັດໃຫ້ 6 ເດືອນ ໂອ້ ເສຍເທົ່ານີ້. ເສຍເທົ່ານີ້. ເຮັດໃຫ້ປີໜຶ່ງເທົ່ານີ້. ໂອ້ໂຫ. ເຮັດໃຫ້ຕະຫຼອດຊີວິດເທົ່ານີ້. ພຸ້ນນະ ເສກຄາຖາເສັດຮຽບຮ້ອຍເລີຍ. ໂດຍ ແພງຂຶ້ນໄປຕາມລະດັບ. ໂອ້ ຂ້ານ້ອຍ. ຄາຖາລຸ້ນດີລຸ້ນບໍ່ດີ ອາຈານ? ມັນກໍຊິມີລະດັບ ຄື ໂດຍ ຍີ່ຫໍ້ຂອງຕ່າງໆນີ້ແຫຼະ. ປັນເປັນສິນຄ້າເນາະ ອາຈານເນາະ. ໂດຍ. ໂດຍ. ແຕ່ວ່າຂອງສະເໜ່ເຫຼົ່ານີ້ເດີ ຂ້ານ້ອຍເດີ. ໂດຍ. ມັນມີອັນກົດເກນຫຼາຍ ຂ້ານ້ອຍ. ມີກົດແນວໃດອາຈານ? ມີຂໍ້ຫ້າມບໍ່ອາຈານ? ມີຂໍ້ຫ້າມ ມີເງື່ອນໄຂຫຼາຍວ່າຊັ້ນ. ໂອ້ ຍົກຕົວຢ່າງງ່າຍໆເບິ່ງດູອາຈານ. ຫ້າມຫຍັງແດ່ອາຈານ? ອ້າວ ຈະຕ້ອງ ໜຶ່ງນີ້ກໍຕ້ອງມີຄາຍແລ້ວ ຂ້ານ້ອຍ. ໂອ້ ອັນທີໜຶ່ງຕັ້ງຄາຍກ່ອນເລີຍ. ແລ້ວກໍສະເໜ່ເຫຼົ່ານັ້ນນີ້ນະ ເຮົາເອົານວດມາສີໃຫ້ຂາຍຂອງດີກໍດີ ໃຫ້ຄົນຮັກກໍດີ ມີຂີດຈຳກັດຫັ້ນນະ. ໂອ້ ຈຳກັດອີກ. ຖ້າເຮົາບໍ່ສີ ໂອ້ ລືມສີ ລືມສີກໍຫຼຸຍ. ໂດຍ. ຫຼືວ່າເຮົາບໍ່ຄະລຳຫັ້ນນະ. ໂດຍ. ເຊັ່ນວ່າເພິ່ນບໍ່ຢາກ ຢ່າໄປຫຼອດຮາວຜ້າເດີ. ໂອ້ ໄປຫຼອດເສື່ອມຫັ້ນນະ ຢ່າໄປຫຼອດ ໂດຍ ກ້ອງລ້າງບ້ານເດີ ຊີ້ເນາະ. ໂອ້ ໂດຍ. ເສື່ອມ ເສື່ອມ ຢ່າໄປກິນມັງສັງສິບເດີ. ໂດຍ. ຢ່າງເຊັ່ນໝູໝາແມວ ໂດຍ ບໍ່ປະຕິບັດຕາມ ເສື່ອມ. ໂອ້ ໂດຍ. ເສື່ອມ ເສື່ອມເນາະ. ແລ້ວກໍອີກຢ່າງໜຶ່ງ ມັນເສື່ອມຢູ່ໃນໂຕຂອງມັນຈັ່ງໃດກໍ ໂດຍ. ເຊັ່ນວ່າເຮົາໄປໃສ່ເຂົາເຈົ້າມາ ເຮົາມາມັກເຮົາແລ້ວ ຄົນນະ ໂດຍ ຄົນທີ່ມາຢູ່ນຳເຮົາ ຄືຜີສິງ. ໂອ້ ຄືຜີສິງເລີຍກໍໄດ້. ເອົ້າ ເຂົາເຈົ້າຖືກມົນກົດມາເດ້. ໂອ້ ສະກົດໄວ້ເລີຍເນາະ. ຖືກສະກົດມົນມາກັບສະຕິສຳປະຊັນຍະອີ່ຫຍັງກໍ ເຂົາວ່າເອົາແຕ່ໂຕມາໃຈບໍ່ໄດ້ຫັ້ນນະ. ໂອ້ ໄດ້ແຕ່ໂຕຫັ້ນນະ. ໂດຍແຕ່ໂຕມາຊື່ໆ ໃຈບໍ່ໄດ້ຫັ້ນນະ. ໂອ້ ເພາະນັ້ນເຂົາເຈົ້າບໍ່ມີກຳລັງ ບໍ່ມີສະຕິປັນຍາທີ່ມາສ້າງ ມາສາ ມາພັດທະນານຳເຮົາດອກ. ມາກໍເປັນຊຶງລຶງ ອັນນີ້ກໍເຫັນນະເນາະ. ໂດຍ. ກໍແລ້ວແຕ່ ແລ້ວກໍປາກົດວ່າບໍ່ຂຶ້ນບໍ່ເກີນນະ. ໂອ້ ບໍ່ຂຶ້ນບໍ່ເກີນອີກ. ໂດຍ. ໂອ້ ແລ້ວກໍມີຜົນເສຍ. ໂດຍ. ຜົນໄດ້ກໍຄືວ່າເຮົາໄດ້ຄົນນັ້ນມາ ໂອ້ ຢູ່ນຳເຮົາເນາະ. ໄດ້ຄົນມາ ໂດຍ. ແຕ່ວ່າຜົນເສຍກໍຄືວ່າການທີ່ເຮົາໄປບັງຄັບກົດເຂົາເຈົ້າມານະ ເປັນການຂົ່ມຂືນໃຈ. ໂອ້ ໂດຍ ຂົ່ມຂືນ ໃຈ ຂົ່ມຂືນໃຈເຂົາມາແລ້ວກໍຂົ່ມຂືນກາຍເຂົາ. ໂດຍ. ເນາະ. ໂດຍ ທັງກາຍທັງໃຈເລີຍ. ວ່ານີ້ຜິດບໍ່ລະ? ເວົ້າເລື່ອງສິນລະທຳ. ໂອ້ ຜິດແທ້. ແນ່ນອນ. ກົດໝາຍກໍຜິດເນາະ ຖ້າເວົ້າໄປກໍເນາະ. ໂດຍ. ແຕ່ວ່າກົດໝາຍກໍບໍ່ໄດ້ລະອຽດຄືສິນລະທຳເນາະ. ໂດຍ ໂດຍ. ແລ້ວບັດນີ້ນີ້ ມັນມີມື້ຈືດມື້ຈາງ ຖ້າວ່າຈືດໄປມື້ໃດຫັ້ນນະ ຈາງມື້ໃດນະ. ໂອ້ ເຂົາເຈົ້າຮັກເຮົາເທົ່າໃດ ເຂົາເຈົ້າກໍຊິຊັງເຮົາເທົ່ານັ້ນ. ໂອ້ ສະທ້ອນກັບເລີຍພະອາຈານ. ໂດຍ. ແລ້ວຍັງບໍ່ພໍເທົ່ານີ້ ສົມມຸດວ່າຜູ້ໃດມາໃສ່ນ້ອງຂ້ານ້ອຍ ຂ້ານ້ອຍຮູ້ເນາະ. ໂອ້ ຂ້ານ້ອຍກໍຊິໄປຈ້າງໝໍເດ້. ໂດຍ ໂດຍ ໂດຍ. ຈ້າງໝໍເຮັດຄືນເດ້ຂ້ານ້ອຍ. ເອົາຄືນອີກ. ເອົາຄືນ ເອົາຂອງເຂົາເຈົ້າໃສ່ເຂົາເຈົ້າເລີຍຂ້ານ້ອຍ. ໂອ້ ປາກົດວ່າເປັນບ້າເປັນປ່ວງກ່ອນລະ. ໂອ້ ເຄີຍໄດ້ຍິນເນາະອາຈານເນາະ. ເຄີຍໄດ້ຍິນຂ້ານ້ອຍ. ໂອ້ ຫຼາຍໆຄົນ. ແລ້ວກໍອັນນີ້ຂ້ານ້ອຍຈະເວົ້າຕົວຢ່າງໜຶ່ງໃຫ້ຟັງ. ໂດຍ. ຄູບາອາຈານບາງອົງຮຽນແຕ່ວິຊາ ຮຽນແຕ່ວິຊາເຮັດໃຫ້ໝູ່ເນາະ ແລ້ວບໍ່ມີວິຊາແກ້. ໂດຍ. ປາກົດວ່າມີແມ່ອອກໜຶ່ງຫັ້ນນະ ໂອ້ ມາຂໍນວດນຳ. ໂອ້ ຂ້ານ້ອຍນີ້ບໍ່ມີຜູ້ມາຮັກມາມັກເລີຍ ອາຈານເອີຍ ໃຫ້ເຮັດໃຫ້ຂ້ານ້ອຍແດ່. ອາຈານກໍເຮັດຢ່າງ ເຮັດແບບຄັກໆໂລດເດ້ຂ້ານ້ອຍເດີ. ໂອ້ ແພງເທົ່າໃດຂ້ານ້ອຍກໍບໍ່ວ່າ ວ່າຊັ້ນເດ້. ໂອ້ ແມ່ອອກເພິ່ນຫັ້ນນະ. ໂດຍ. ທີ່ແທ້ແລ້ວແມ່ອອກນັ້ນມັກອາຈານ. ໂອ້ ເປັນຄູບາເດ້ຂ້ານ້ອຍເນາະ. ໂດຍ ໂດຍ ໂດຍ. ເພິ່ນຢູ່ໃສກໍບໍ່ຕ້ອງຖາມເພິ່ນດອກເນາະ. ແມ່ອອກນັ້ນບໍ່ຟັງສຽງຂ້ານ້ອຍ. ໂດຍ. ໄດ້ສະເໜ່ໄປແລ້ວກໍເອົານວດສະເໜ່ໃສ່ໃນອາຫານໃນປິ່ນໂຕ ໂອ້ ມາຖວາຍຂ້ານ້ອຍ. ໂດຍ. ຕົວເອງກໍບໍ່ລຳໄລ ແລ້ວກໍກິນສັນເຂົ້າໄປເນາະ. ໂອ້ ສັນເຂົ້າໄປຖືກຂອງແມ່ອອກນັ້ນແຫຼະຂ້ານ້ອຍ. ໂອ້ຍ ຖືກຂອງແມ່ອອກ. ໂອ້ຍ ຄິດຮອດແມ່ອອກເດ້ ຄິດຮອດຊິຕາຍ. ໂອ້ ຈົ່ມຫາບັດນີ້ ອົດບໍ່ລົນທົນບໍ່ໄດ້ ໄປຫາທັງກາງຄືນ. ໂອ້ຍ ຊາວບ້ານກໍ ໂອ້ ໄປຫຼາຍມື້ແລ້ວ ເຂົາກໍຮູ້ ເຂົາກໍເຫັນ ເຂົາກໍຈັບສິກຂ້ານ້ອຍ. ໂດຍ. ເລີຍໄດ້ໄປຢູ່ນຳເຂົາເຈົ້າຂ້ານ້ອຍ. ຈັກຜູ້ໃດຕິດຂອງຜູ້ໃດເນາະ ນີ້ເນາະ ຂ້ານ້ອຍເນາະ. ອັນນີ້ກໍໜ້າຄິດຄືກັນ. ອັນນີ້ກໍຕິດສະເໜ່ຕົວເອງ ແຕ່ວ່າສະເໜ່ຂອງຕົວເອງເຮັດນັ້ນໄປເປັນຂອງຄົນອື່ນ. ໂອ້ ອັນນີ້ກໍຜົນເສຍເນາະ. ໂດຍ ໂດຍ ກຳສະໜອງກຳເລີຍເນາະ. ກຳສະໜອງກຳທັນຕາຂ້ານ້ອຍ. ໂອ້ຍ ທັນຕາເລີຍ ອັນນີ້ກໍໄດ້. ແລ້ວກໍຊາດໜ້າເນາະ ຄົນພວກນີ້ກໍຈະຖືກເຂົາເຈົ້າໃສ່ຂອງເຮັດຂອງ ຖືກເຂົາເຈົ້າໃສ່ສະໜົງສະເໜ່ຢູ່ເປັນທາດຂອງຄົນອື່ນໄປນັ້ນ. ໂດຍ ເປັນທາດຂອງຄົນອື່ນ. ຜົນເສຍເນາະ. ໂອ້ຍ ສະແດງວ່າມັນ ສະເໜ່ແບບນີ້ມັນກໍບໍ່ເປັນສິ່ງທີ່ວ່າຖາວອນເນາະອາຈານເນາະ. ຂອງທຽມຂ້ານ້ອຍ. ຂອງທຽມ. ໂດຍ. ໂອ້ຍ ຖ້າດີອີ່ຫຼີນະ ຂ້ານ້ອຍບອກເລີຍນະ. ໂດຍ ອາຈານໄປໃສ່ໂລດ ລູກເສດຖີ. ໂດຍ. ໃຫ້ເຂົາເຈົ້າມາມັກມາຮັກ. ໂອ້ ໃສ່ໄປໂລດ ພວກຮັ່ງໆມີໆ ເອົາມາໂລດ. ໂດຍ ເນາະ ຂ້ານ້ອຍເນາະ. ແຕ່ພັດບໍ່ຕິດຂ້ານ້ອຍ. ບໍ່ຕິດແມ່ນບໍ່? ໄປຕິດອັນຄົນທີ່ວ່າທຳມະດາ. ໂອ້ ສະແດງວ່າມັນຕ້ອງມີ ຂ້ານ້ອຍວ່ານະ ຕາມຂ້ານ້ອຍເວົ້ານີ້. ໂດຍ ໂດຍ ບໍ່ໃສ່ມັນກໍຕິດຢູ່ແລ້ວ. ໂອ້ ໂດຍ ຄົນທີ່ສະເໝີກັບເຮົາ ຫຼືຕ່ຳກວ່າເຮົາເນາະ. ໂດຍ ໂດຍ ມັນຕິດຢູ່ແລ້ວ. ແຕ່ວ່າໄປໃສ່ທີ່ຄົນທີ່ເກັ່ງກວ່າເຮົາ ດີກວ່າເຮົານີ້ ຮັ່ງມີກວ່າ ບໍ່ຄ່ອຍຕິດ. ບໍ່ຄ່ອຍຕິດເນາະ. ເປັນອັນນັ້ນນີ້ ມັນເລີຍໃຊ້ໄດ້ ຈັ່ງໃດວ່າໃຊ້ໄດ້ເປັນບາງກໍລະນີເນາະ. ໂດຍ ມັນມີຂີດຈຳກັດ. ຂີດຈຳກັດ ແລ້ວກໍບໍ່ຈີລັງຍັ່ງຍືນ. ໂດຍ ໂດຍ ມີການຫຼຸຍຂ້ານ້ອຍ. ໂດຍ ມີການຫຼຸຍເນາະ. ແລ້ວກໍເສຍເງິນເສຍຄຳເນາະ. ໂດຍ ໂດຍ ເສຍເງິນເສຍຄຳ. ໂດຍ ເສຍເວລາອາຈານ. ເສຍເວລານະ. ໂດຍ ໂອ້ຍ ອັນນີ້ຂອງປອມເດ້ຂ້ານ້ອຍ. ຂອງປອມ ຂອງທຽມເດ້. ແລ້ວບັດນີ້ອາຈານ ໃນເມື່ອມີຂອງທຽມແລ້ວອາຈານ ຕ້ອງມີຂອງແທ້ແມ່ນບໍ່? ໂອ້ຍ ກໍແນ່ນອນແລ້ວຂ້ານ້ອຍ. ໂອ້ ຢາກຮູ້ແຫຼະອາຈານ ເພາະວ່າພວກຕົນຍາດໂຍມກຳລັງຟັງຢູ່ນີ້ອາຈານ ຢາກໄດ້ສະເໜ່ຂອງແທ້ເດ້. ຂອງແທ້ນີ້ຕ້ອງເປັນຂອງພະພຸດທະເຈົ້າ. ໂອ້ ພະພຸດທະເຈົ້າກໍເຮັດສະເໜ່ຫວາອາຈານ? ໂອ້ ເຮັດແທ້. ໂອ້ ພຸດທະເຈົ້າລະໂຕສະເໜ່. ໂດຍ ພຸດທະເຈົ້ານີ້ຄົນນິຍົມທັງໂລກເດ້ຂ້ານ້ອຍ. ໂອ້ ບໍ່ສະເພາະຕັ້ງແຕ່ບ້ານເມືອງເຮົາເທົ່ານັ້ນ. ບໍ່ ເທວະບຸດ ເທວະດາ ອິນ ພົມ ຍົມ ຍັກ ແມ່ນນິຍົມຊົມຊອບພຸດທະເຈົ້າໝົດ. ສັດສາວາສິ່ງນິຍົມໝົດ. ນິຍົມໝົດຂະໜາດ. ໂອ້ ບໍ່ໄດ້ຈຳກັດເນາະ. ບໍ່ຈຳກັດເລີຍ. ແລ້ວກໍ ໂອ້ ຂອງເພິ່ນນີ້ບໍ່ໄດ້ເສຍເງິນເສຍຄຳເດ້. ໂອ້ ບໍ່ໄດ້ເສຍອີກ. ບໍ່ໄດ້ເສຍ. ບໍ່ໄດ້ໄປປຸກເສກຢູ່ບ່ອນປ່າຊ້າບ່ອນໃດອີກອາຈານ. ບໍ່ປຸກເສກໃຫ້ເສຍເວລາ. ແລ້ວກໍ ໂດຍ ແລະເປັນອະມະຕະຂະໜາດ. ເປັນອະມະຕະ. ອະມະຕະເລີຍ. ຖ້າຜູ້ໃດໄດ້ອັນຄາຖານິຍົມຂອງເພິ່ນແລ້ວກໍແລ້ວເລີຍຂະໜາດ. ໂອ້ ຕະຫຼອດ ຖ້າຜູ້ໃດໄດ້ຕິດໆເລີຍຂະໜາດ. ໂດຍ ໂດຍ ໂດຍ. ສະແດງວ່າຕ້ອງມີເຄັດລັບ ມີອັນໃດດີໆອາຈານ. ພະພຸດທະເຈົ້າໄດ້ຝາກເອົາໄວ້ບໍ່ ສະເໜ່ອາຈານ? ໂອ້ ຝາກແທ້ຂະໜາດ. ໂອ້ ເພິ່ນຝາກໄວ້ແລ້ວ. ໄດ້ຝາກໄວ້ເນາະອາຈານ. ແລ້ວເພິ່ນກໍໃຫ້ສອນກ່ອນ. ໂອ້ ບໍ່ແມ່ນຝາກທຳມະດາ ໃຫ້ສອນກັນເດ້. ໃຫ້ສອນກັນອີກ ໃຫ້ບອກຕໍ່ໆກັນ. ໂດຍ. ບໍ່ສະຫງວນອີກອາຈານ. ຖ້າຄົນໃນໂລກນີ້ປະພຶດຕາມມົນສະເໜ່ຂອງເພິ່ນນີ້ນະ ໂດຍ ຄົນທັງໂລກນີ້ຈະຮັກກັນຂະໜາດ. ໂອ້ ເຈົ້າຮັກຂ້ອຍ ຂ້ອຍຮັກເຈົ້າ ພໍ່ຮັກລູກ ລູກຮັກພໍ່ ໂດຍ ໂດຍ ຜົວຮັກເມຍ ເມຍຮັກຜົວ ໝູ່ຮັກຄູ່ ຄູ່ຮັກໝູ່ ຮັກກັນ ຄົນຮັກສັດ ສັດຮັກຄົນ ໂດຍ ເທວະດາຮັກກັນເປັນກົມເປັນກຽວ ເປັນສາມັກຄີກັນ. ໂອ້ ໂດຍ ບໍ່ມີວັນເສື່ອມຄາຍ. ບໍ່ມີວັນເສື່ອມຄາຍ ບໍ່ມີຈືດ ບໍ່ມີຈາງ. ໂດຍ. ແລ້ວກໍຮັກອັນແບບອື່ນ ຮັກດ້ວຍອຳນາດຂອງຕັນຫາ. ໂດຍ. ແຕ່ຮັກອັນນີ້ຮັກດ້ວຍອຳນາດເມດຕາ ຮັກແທ້. ຮັກແທ້ເນາະ ຂ້ານ້ອຍເນາະ. ບໍລິສຸດຂະໜາດ. ໂອ້ ຮັກດ້ວຍຄວາມຈິງໃຈ. ເອົາ ອາຈານຄົງຈະຢາກຮູ້ແລ້ວເນາະ. ໂດຍ ຢາກຮູ້ແລ້ວ. ຂ້ານ້ອຍກໍເວົ້າອ້ອມໄປອ້ອມມາ. ໂດຍ. ອອກຕົນຍາດໂຍມກໍຢາກຮູ້ເດ້ ຂ້ານ້ອຍວ່າ. ໂດຍ ຢາກຮູ້ແລ້ວ. ເອົາ ບັດນີ້ຟັງເບິ່ງເດີ. ໂດຍ. ມີສີ່ຂໍ້ເດ້ ຂ້ານ້ອຍ. ມີສີ່ຂໍ້. ໂດຍ ສັ້ນໆ. ໂອ້ ບໍ່ຫຼາຍເນາະ ຂ້ານ້ອຍເນາະ. ໂດຍ. ໂດຍ ໂດຍ. ຂໍ້ທຳອິດນີ້ ເວົ້າພາສາບາລີກ່ອນເນາະ. ໂດຍ ເວົ້າພາສາບາລີເລີຍ. ທານຄືການໃຫ້ ຂ້ານ້ອຍ. ເອົ້າ ສະເໜ່ນີ້ແມ່ນການໃຫ້ບໍ່ພະອາຈານ? ໂອ້ ກໍຂອງແນ່ແຫຼະ. ໂອ້ ການໃຫ້ນີ້ເປັນສະເໜ່ໄດ້ແນວໃດ? ໂດຍ ຂ້ານ້ອຍ. ສະເໜ່ທີ່ແຮງທີ່ສຸດຄືການໃຫ້ ຂ້ານ້ອຍ. ໂອ້. ຜູ້ໃດບໍ່ຢາກຮັບ? ອຸ້ຍ ຂ້ານ້ອຍວ່າເລີຍ. ບໍ່ມີເດ້ອາຈານ. ແຕ່ຄົນຢາກໃຫ້ນີ້ບໍ່ມີເດ້ ຂ້ານ້ອຍ. ໂອ້. ແຕ່ຄົນຢາກຮັບນີ້ມີຫຼາຍ. ມີຫຼາຍເນາະ ຂ້ານ້ອຍເນາະ. ສັງເກດເບິ່ງບ່ອນໃດເຂົາເຈົ້າໃຫ້ນະ. ໂດຍ. ຄົນເຕັມ ບໍ່ວ່າຄົນບໍ່ວ່າສັດລະ. ແຈກຂອງຟຣີ. ເຮົາເອົາອາຫານປາໄປຫວ່ານໃຫ້ປາເນາະ. ໂດຍ. ປານີ້ຈະມາເອາະກັນຢູ່ຫັ້ນເດ້ ຂ້ານ້ອຍ. ໂອ້ ໂດຍ. ແລ້ວມັນກໍຈະມາ ເອົາ ມາແຕ່ແຖວນັ້ນ. ເຮົາໃຫ້ອາຫານນົກເນາະ. ໂດຍ. ນົກກໍຈະມາເອາະກັນຢູ່ຫັ້ນ. ໂດຍ. ເຮົາໃຫ້ຄົນເບິ່ງເປັນຈັ່ງໃດ ຂ້ານ້ອຍ? ໂອ້ ຄົນກໍຈະມາເອາະຄືກັນແຫຼະອາຈານ. ກໍໜ້າບ້ານເຮົານີ້ບໍ່ມີວັນຟິວເນາະ. ໂດຍ ເຕັມເລີຍອາຈານ. ມາເຮົາລໍຮັບຫັ້ນນະ. ໂອ້. ບໍ່ນັ້ນໃຫ້ອີ່ຫຍັງແດ່ເນາະ ຂ້ານ້ອຍເນາະ. ໂດຍ ໃຫ້ຫຍັງແດ່ບັດນີ້ອາຈານ? ໃຫ້ວັດຖຸສິ່ງຂອງທີ່ເຮົາມີ. ໂອ້. ເອົາ ຂ້ານ້ອຍບໍ່ມີເດ້ຊັ້ນນະ. ໂດຍ. ມີໜ້ອຍໃຫ້ໜ້ອຍ ອອກຕົນຍາດໂຍມ ຫຼືວ່າທ່ານຜູ້ຟັງທັງຫຼາຍ. ເຮົາມີໜ້ອຍເຮົາກໍໃຫ້ໜ້ອຍ. ເຮົາມີເຂົ້າປັ້ນໜຶ່ງກໍແບ່ງໃຫ້ ໂອ້ ແບ່ງໃຫ້ໝູ່ໃຫ້ຄູ່. ເຮົາມີຂະໜົມກ້ອນໜຶ່ງກໍແບ່ງເຄິ່ງໄດ້. ມີໝາກເຜັດໝາກເຂືອຢູ່ທາງບ້ານ ອາຈານ ຢູ່ຕິດບ້ານເພື່ອນບ້ານ. ແມ່ນລະ. ເຮືອນໃກ້ຄຽງບໍ່ມີ ພະອາຈານ. ໂດຍ. ມາຂໍ ໄດ້. ອັນນີ້ກໍເປັນການໃຫ້ຄືກັນອາຈານ. ໂດຍ. ໂອ້. ບັດນີ້ໃຫ້ມັນມີລະ ໃຫ້ປັດໄຈສີ່ເນາະ ເນາະ. ໂດຍ ໃຫ້ປັດໄຈສີ່. ໃຫ້ເສື້ອຜ້າອາພອນກໍໄດ້ເນາະ. ໂດຍ. ໃຫ້ອາຫານການກິນກໍໄດ້. ໂດຍ ໃຫ້ ໄດ້ບໍ່? ໂດຍ. ເຮັດໄດ້ບໍ່ ຄັນເຮົາມີ ສົມມຸດວ່າເຮົາແກງໜໍ່ໄມ້ ເຮົາກໍເອົາໄປແບ່ງເຮືອນໃຕ້ເຮືອນເໜືອນີ້ໄດ້ບໍ່? ໂອ້ຍ ໄດ້ແທ້ພະອາຈານ. ມີປົ່ນມີແຈ່ວກໍເອົາໄປແບ່ງໃຫ້ພີ່ໃຫ້ນ້ອງ. ໂດຍ. ມີໝາກກ້ວຍຫວີໜຶ່ງກໍແບ່ງຜູ້ລະເລັກລະນ້ອຍນີ້ໄດ້ບໍ່ ຄັນນະ? ໄດ້. ໄດ້. ບໍ່ແມ່ນຈຳເປັນຕ້ອງມີຫຼາຍຈັ່ງໃຫ້ເດ້ ຄັນນະ. ໂອ້. ມີໜ້ອຍໃຫ້ໜ້ອຍ ມີຫຼາຍໃຫ້ຫຼາຍ ຕາມກຳລັງ. ໂອ້ ເນາະ. ແລ້ວຊິໄດ້ສະເໜ່ຢູ່ບ່ອນໃດອາຈານ? ເມື່ອຄົນໄປກິນຂອງເຮົາແລ້ວກໍຄິດຮອດເຮົາເດ້. ໂອ້ ແນວນັ້ນເອງເນາະອາຈານເນາະ. ຄິດຮອດ. ໂດຍ. ຄິດຮອດ ຄົນທີ່ຈະ ເຂົາກໍຈະຄິດຮອດຕ້ອງເຮົາກ່ອນ. ໂອ້. ຄົນທີ່ເຂົາຈະໄດ້ຢູ່ໄດ້ກິນນຳ ຄິດຮອດບຸນຮອດຄຸນ. ມັນເປັນບຸນກຸສົນ. ໂອ້ ໄດ້ທັງບຸນໄດ້ທັງຄຸນ. ໄດ້ທັງບຸນໄດ້ທັງຄຸນ. ໂດຍ. ໂດຍ. ອັນບຸນນີ້ກໍຄືວ່າແລ້ວເນາະອາຈານ ດີໃຈແລ້ວເນາະອາຈານເນາະ. ໂດຍ. ໃຫ້ຄົນອື່ນ. ແຕ່ບັດນີ້ຄຸນເດ້ອາຈານ ເຮັດຈັ່ງໃດ? ຄິດຮອດຄຸນເຮົາຫັ້ນນະ. ໂດຍ. ຢາກຕອບບຸນແທນຄຸນເດ້. ໂອ້ ໂດຍ. ສົມມຸດວ່າ ອ້າວ ເຮົາໃຫ້ອີ່ຫຍັງເຂົາເຈົ້າໄປນະ. ໂດຍ. ສົມມຸດວ່າ ໃຫ້ແກງໜໍ່ຊະ ແກງໜໍ່ໄມ້ໄປ. ໂດຍ ໃຫ້ແກງໜໍ່ໄມ້. ເຂົາມີຫຍັງເຂົາກໍຢາກເອົາໃສ່ຄືນມາຂະໜາດ. ອໍ ບັດນີ້ປົ່ນປາມາ. ໂດຍ. ເຮົາໄປຊ່ອຍວຽກຊ່ອຍງານເຂົາ ເຂົາກໍຈຳໄວ້. ອໍ ໂອ້ ມີໂອກາດຊິໄປຊ່ອຍເດ້. ໂດຍ. ເຮົາຊ່ອຍເທົ່າໃດເຂົາຊິຈົດໄວ້ ບາງເທື່ອເຂົາຈະໃຫ້ເກີນມາ. ອໍ ໃຫ້ເກີນເລີຍ. ໂດຍ ໃຫ້ເກີນເດ້. ນີ້ແຫຼະ. ເອົາ ສົມມຸດອາຈານ ວັນນີ້ເນາະ ໂອ້ຍ ບໍ່ມີຫຍັງໃຫ້ລະອາຈານ ຕອນນີ້ບໍ່ມີຫຍັງໃຫ້ເລີຍອາຈານ ເຫັນໜ້າກັນນີ້ ບໍ່ມີຫຍັງຊິໃຫ້ນີ້ ໃຫ້ໄດ້ບໍ່ອາຈານ? ໄດ້ຂະໜາດ. ເຫັນໜ້າ ໃຫ້ຫຍັງອາຈານ? ໃຫ້ຮອຍຍິ້ມຂະໜາດ. ໂອ້ ຍິ້ມ ຍິ້ມໃຫ້ເລີຍ. ໂດຍ. ອ້າວ ຜູ້ທີ່ໄດ້ເຫັນຮອຍຍິ້ມເຮົາ ເຂົາສະບາຍໃຈຂະໜາດ. ໂອ້. ຢ່າງໜ້ອຍກໍຄືບໍ່ມີອັນຕະລາຍລະ. ໂດຍ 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 ໂດຍ. ຍິ້ມ ຢ່າງໜ້ອຍກໍບໍ່ເປັນສັດຕູວ່າຊັ້ນ. ໂດຍ ໂດຍ. ໃຫ້ຮອຍຍິ້ມແລ້ວອີ່ມໃຈຂະໜາດ. ໂອ້. ອີ່ມອົກອີ່ມໃຈ. ໃຫ້ຄຳເວົ້າໄດ້ບໍ່ຂະໜາດ? ໄດ້ຂະໜາດ ໄດ້ ໄດ້ຂະໜາດ. ໂອ້ ຢູ່ດີມີແຮງບໍ່? ໂດຍ. ຫ້າວຫັນບໍ່? ຖາມໄດ້ຂະໜາດ. ໂອ້. ໄປໃສມາໃສນໍ ໂດຍ ອ້າຍນໍ ພີ່ນ້ອງນໍ ຫຼືວ່າຄູບາອາຈານເຫັນອອກຕົນນີ້ກໍ ໂອ້ ພໍ່ອອກມາແຕ່ທາງໃດນໍ ມາວຽກຫຍັງນໍ? ໂອ້. ຢູ່ດີມີແຮງບໍ່? ທາງບ້ານທາງເມືອງເປັນຫຍັງ? ຖາມຂ່າວໄດ້ຂະໜາດ. ຖາມຂ່າວໆເນາະ. ໂດຍ. ກ່ອນອື່ນຍິ້ມກ່ອນເນາະອາຈານເນາະ. ຍິ້ມກ່ອນ. ເຫັນໜ້າກັນລະຍິ້ມ. ຍິ້ມຊະກ່ອນ. ໂອ້ຍ ຄົນເຫັນກໍສະບາຍໃຈ. ໂອ້ ໂດຍ ຄົນນີ້ບໍ່ມີອັນຕະລາຍ. ໂດຍ ໂດຍ ເຂົ້າຫາໃກ້ໄດ້ເນາະອາຈານເນາະ. ເຂົ້າໃກ້ໄດ້ ເປັນຕາເຂົ້າໃກ້ໄດ້ນະ. ຍິ້ມ ໂອ້ ຍິ້ມ ຮອຍຍິ້ມນີ້ເໝືອນນ້ຳເຢັນ. ໂອ້. ອຸປະມາເໝືອນພັດລົມ ເໝືອນນ້ຳເຢັນ ເໝືອນແອ. ເປີດ ເຢັນ. ປີດໃຈເນາະອາຈານເນາະ. ເປີດໃຈ ເປີດຫົວໃຈ ເຂົ້າຫາກັນ ເພາະວ່າອະໄວຍະວະທຸກສ່ວນຂອງເຮົານີ້ມັນອອກມາຈາກໃຈຂະໜາດ. ໂດຍ ໂດຍ ຮອຍຍິ້ມກໍມາຈາກໃຈ ໃຈຍິ້ມກ່ອນເດ້ຂະໜາດ. ໂດຍ ໃຈຍິ້ມກ່ອນ ໃຈດີກ່ອນເນາະ. ໂອ້ ຫຼັງຈາກນັ້ນຈຶ່ງເວົ້າລົມກັນ. ແມ່ນ ຈັ່ງລົມກັນຂະໜາດ. ໂອ້ ຖ້າໜ້າບຶ້ງໜ້າບູດໜ້າບຶ້ງໃສ່ເຂົາໜ້ອຍກໍບໍ່ຢາກຢູ່ຄືກັນເດ້. ໂອ້ ຈຶ່ງໃຫ້ວາຈາເນາະອາຈານ. ໃຫ້ວາຈາຕໍ່ຂະໜາດ. ໃຫ້ວາຈາ ວາຈາຕໍ່ ແລ້ວຖາມໄປຂາດເຂີນອີ່ຫຍັງ. ໂອ້ ໂອ້ ບໍ່ສຳບາຍ ເອົາຢາໃຫ້ຂະໜາດ. ໂດຍ ບໍ່ສະບາຍ. ແມ່ນລະ. ໂອ້ ໂອ້ຍ ບໍ່ມີທີ່ພັກທີ່ເຊົາຄືນນີ້ ໃຫ້ບ່ອນນອນຂະໜາດ. ໂອ້ ໃຫ້ບ່ອນນອນ. ໂດຍ ອັນເຂົ້ານ້ຳບໍ່ທັນໄດ້ກິນບໍ່ ໃຫ້ຂອງກິນຂະໜາດ. ໂອ້ ນ້ຳ ອັນນ້ຳນີ້ເນາະ. ໂດຍ ນ້ຳນີ້ໃຫ້ຫຼາຍໄດ້ເດ້ຂະໜາດ. ໂອ້ ນ້ຳ ໂດຍ ມີຫຼາຍນ້ຳເນາະ. ໂອ້ ໂດຍ ນ້ຳດື່ມ ນ້ຳດື່ມ ໂດຍ ນ້ຳໃຊ້ຄືນ້ຳອາບ. ໂດຍ ນ້ຳໃຊ້ອີກ. ບາດນີ້ນ້ຳຄຳ ນ້ຳຄຳ ຄຳເວົ້າຄັບ. ໂອ້ ຄຳເວົ້າ ໂດຍ ຂະໜາດ ໂດຍ ໂດຍ ຄຳເວົ້າເນີ້ຍ ຄຳເວົ້າຄຳຈາທີ່ເຮົາໃຫ້ໄປນີ້. ໂດຍ ໂດຍ ນ້ຳຄຳ ແລະ ນ້ຳໃຈ. ນ້ຳໃຈອີກ. ໂດຍ ໂດຍ ໂອ້ ນ້ຳໃຈນີ້ໃຫ້ໄປເລີຍຂະໜາດ ເອື້ອເຟື້ອ ໃຫ້ໄປເລີຍເນາະ ຂະໜາດເນາະ. ໂດຍ ເປັນກັນເອງເລີຍເນາະ ຂະໜາດເນາະ. ໃຫ້ມັນມີຫຼາຍແນວໃຫ້ເນາະ. ໂດຍ ໃຫ້ທັງກາຍ ທັງວາຈາ ທັງໃຈ ໃຫ້ໄດ້ເບິດ. ໃຫ້ໄດ້ໝົດ ໃຫ້ຜູ້ໃດແດ່ເນາະ. ໂດຍ ບໍ່ເລືອກຫັ້ນນະ. ບໍ່ເລືອກເລີຍ. ສະມະນະຊີພາມ ເພິ່ນມາຂໍມາບິນບາດຫັ້ນນະເນາະ. ໂດຍ ກໍໃຫ້ ໃຫ້ເນາະ. ພໍ່ແມ່ລະຂະໜາດ ໃຫ້ ໃຫ້ ຄືກັນ ປູ່ຍ່າຕາຍາຍ ຍາດພີ່ນ້ອງ ລູກ ໂດຍ ເພື່ອນມິດ ຍາດພີ່ນ້ອງ ໃຫ້ ບໍ່ແມ່ນເທົ່ານັ້ນ ໃຫ້ແກ່ສັບພະສັດທັງໝົດ. ໂອ້ ໃຫ້ແກ່ໝົດເລີຍ. ສັດສາວາສິ່ງເນາະ. ໂດຍ ໃຫ້ເບິດ. ໂອ້ ສົມມຸດວ່າແຄ່ເຮົາບໍ່ໄປຕີນີ້ ເຮົາບໍ່ໄປຕີ ຄືວ່າໃຫ້ອະໄພຍະທານແລ້ວ. ໂດຍ ໃຫ້ອະໄພແລ້ວເນາະ ເນາະ. ໂດຍ ເຮົາມີເຂົ້າເຫຼືອເສດ ເຮົາກໍໄປໃຫ້ມົດໃຫ້ແມງ ໃຫ້ນົກໃຫ້ໜູ ໄດ້ເບິດຂະໜາດ. ໂດຍ ອັນນີ້ເພິ່ນເອີ້ນວ່າໃຫ້ເພື່ອຫຍັງໄດ໋ ເພື່ອຄວາມເມດຕາເນາະອາຈານເນາະ. ໂດຍ ໂດຍ ສົງສານຄົນອື່ນ. ໃຫ້ອະນຸເຄາະກໍໄດ້ຂະໜາດ. ໂດຍ ໃຫ້ບູຊາກໍໄດ້. ໃຫ້ບູຊາ ໃຫ້ອະນຸເຄາະນີ້ໝາຍຄວາມວ່າ ໃຫ້ຄົນທີ່ຕ່ຳກວ່າເຮົາ. ໂອ້ ໂດຍ ຈັ່ງເຊັ່ນເຮົາເຫັນພີ່ນ້ອງຂາດເຂີນບໍ່ ຂາດເຂີນ ເນາະ ແລ້ງງ່າຍ ບໍ່ມີເຂົ້າ ບໍ່ມີນ້ຳ ໂດຍ ເກີດໄພ ເຂົາປະສົບອຸບັດເຫດເພດໄພເນາະ. ໂດຍ ໄຟໄໝ້ນ້ຳຖ້ວມບໍ່ ບໍ່ມີ ເຈັບໄຂ້ໄດ້ປ່ວຍ ໂອ້ ຫຼາຍແນວເດ້ຂະໜາດເນາະ. ໂອ້ ອັນນີ້ແບບວ່າໃຫ້ແບບວ່າອະນຸເຄາະ ອະນຸເຄາະ ເນາະ ຊ່ວຍເຫຼືອ. ໂອ້ ຊ່ວຍເຫຼືອເກື້ອກູນ. ໂດຍ ເນາະ ຊ່ວຍເຫຼືອເກື້ອກູນເຂົາ. ໂດຍ ເພື່ອນມະນຸດເນາະ. ເອົ້າ ບັດນີ້ຂະຫຍັບມາອີກອາຈານ ເມື່ອກີ້ໃຫ້ເກື້ອກູນແລ້ວ ບັດນີ້ໃຫ້ຫຍັງອີກອາຈານ ນອກຈາກ ໃຫ້ແບບບູຊາ ບູຊາ ໃຫ້ຄົນທີ່ສູງກວ່າເຮົາ ເຊັ່ນ ພໍ່ແມ່ ຄູບາອາຈານ ເຈົ້ານາຍ ໃຫ້ຄົນທີ່ສູງກວ່າເຮົາ ໂອ້ ກໍໄດ້ ໃຫ້ໄດ້ຄືກັນ. ໂດຍ ອັນນີ້ ບໍ່ແມ່ນວ່າເຮົາຈະໃຫ້ແຕ່ຄົນຕ່ຳກວ່າເຮົາເດ້ຂະໜາດ. ໂດຍ ໃຫ້ຄົນສູງກໍໄດ້. ໂດຍ ສົມມຸດວ່າເຮົາໄປຫາເຈົ້າຫານາຍ ເຮົາເອົາຂອງໄປຝາກ. ໂດຍ ເຂົາເຈົ້າຊອບມັກອີ່ຫຍັງຮູ້ບໍ່ຂະໜາດ? ໂດຍ ໜໍ່ໄມ້ ໜໍ່ໄມ້ ຜັກ. ໂດຍ ໂດຍ ຂອງຢູ່ນຳປ່ານະຂະໜາດ. ໂດຍ ເພາະວ່າຄົນຢູ່ໃນເມືອງມັກຂອງປ່າ. ໂອ້ ຄົນຢູ່ໃນປ່າມັກຂອງໃນເມືອງ ຂອງໃນເມືອງເນາະ. ໂດຍ ກໍເປັນອັນນັ້ນ. ເອົາໃນສິ່ງທີ່ເຂົາເຈົ້າບໍ່ມີເນາະ. ບາງເທື່ອ ບາງເທື່ອ ມາໃຫ້ ເຂົາຕອກດອກໄມ້ຂະໜາດ. ໂອ້ ດອກໄມ້ ດອກໄມ້ ເວລາວັນເກີດເພິ່ນບໍ ຫຼືວ່າມີຫຍັງ ເອົາດອກໄມ້. ຄູບາອາຈານຄືກັນ ເພິ່ນຢູ່ສູງກວ່າເຮົາເນາະ. ໂດຍ ເພິ່ນບໍ່ໄດ້ຕ້ອງການອັນອີ່ຫຍັງນຳເຮົາປານໃດ. ໂດຍ ປັດໄຈສີ່ ແຕ່ວ່ານ້ຳໃຈຂອງເຮົານີ້ເນາະ. ໂດຍ ໃຫ້ອີ່ຫຍັງເພິ່ນແດ່ຕິ ເອົາດອກໄມ້ທູບທຽນໄປບູຊາເພິ່ນ. ໂດຍ ສົມມາຄາລະວະ ສົມມາຄາລະວະເພິ່ນ. ໂອ້ ໄປຢ້ຽມໄປຢາມ ໄປຊ່ອຍວຽກຊ່ອຍງານນີ້ ໂອ້ຍ ມັກແທ້ຂະໜາດ. ໂອ້ ເພິ່ນວ່າເນາະອາຈານເນາະ. ໂດຍ ເຈົ້ານາຍ ຫຼືວ່າຜູ້ໃຫຍ່ນີ້ ຢາກໄດ້ຄວາມຈິງໃຈ ໂດຍ ຈາກລູກນ້ອງ ຄວາມຊື່ສັດ ໂດຍ ຈາກລູກນ້ອງ ແລ້ວກໍຢາກໃຫ້ລູກນ້ອງດຸໝັ່ນຂະຫຍັນຂັນແຂງ ເອົາຊ່ອຍວຽກຊ່ອຍງານຫັ້ນແຫຼະຂະໜາດ. ໂອ້ ເຖິງເຂົາເຈົ້າມີເບິດທຸກຢ່າງ ແຕ່ວ່າເຂົາຕ້ອງການຄົນຊ່ອຍງານ. ໂອ້ ໂດຍ ເອົາ ຖ້າບໍ່ມີຄົນຊ່ອຍງານ ງານເພິ່ນຊິໄປເຮັດໄປໄດ້ບໍ່? ບໍ່ສຳເລັດຂະໜາດ ບໍ່ສຳເລັດ. ສົມມຸດວ່າຈັດງານເນາະ ງານລ້ຽງ ໂດຍ ງານແຕ່ງ ງານທຸກຢ່າງອະ. ໂດຍ ບໍ່ສຳເລັດແນ່ນອນ ບໍ່ສຳເລັດເນາະ. ເພາະນັ້ນການໃຫ້ເນາະ ໃຫ້ວາຈາແນະນຳສິ່ງທີ່ດີມີປະໂຫຍດ ຕອນນີ້ອາຈານກໍໃຫ້ແລ້ວເດ້ຂະໜາດ. ໂດຍ ໃຫ້ ອາຈານນິນແປງອະ ວ່າໃຫ້ຫຍັງກໍໄດ້ ຄືຍັງບໍ່ທັນໃຫ້ຫຍັງນະຂະໜາດ. ໂອ້ຍ ກໍໃຫ້ຄຳເວົ້າຫັ້ນເດ. ໂອ້ ໃຫ້ທຳມະທານຫັ້ນເດ ໃຫ້ທຳມະເປັນທານ ໃຫ້ສິ່ງທີ່ດີມີປະໂຫຍດ. ໂອ້ ໃຫ້ເຂົາເຈົ້າລົດລະເລີກຈາກສິ່ງບໍ່ດີບໍ່ງາມເນາະ. ອັນນີ້ກຳລັງໃຫ້ສະເໜ່ເດ້ຂະໜາດ. ໂດຍ ກຳລັງໃຫ້ສະເໜ່ເນາະ. ໂອ້ ແມ່ນແຫຼະ. ຂໍ້ທີໜຶ່ງນີ້ ໂອ້ໂຫ ໂດຍ ຕິດຕຶບເລີຍຂະໜາດ. ໂອ້ ຕິດແລ້ວຕິດເລີຍເນາະ. ໂດຍ ຜູ້ໃຫ້ ຍ່ອມ ບັດນີ້ອັນຂະນ້ອຍນະ ບາງຄົນບອກວ່າ ໂອ້ຍ ຜົວຂະນ້ອຍໄປມີເມຍນ້ອຍ ເຈົ້າບໍ່ມີສະເໜ່. ໂອ້ຍ ບໍ່ມີສະເໜ່. ແລ້ວເຈົ້າໃຫ້ຜົວເຈົ້າເບິ່ງດູ. ໂດຍ ມາແລ້ວແລ່ນຕ້ອນຮັບເລີຍເນາະ. ໂດຍ ໂອ້ຍ ພໍ່ບັກນ້ອຍເອີຍ ຈັ່ງຊີ້ ຮັບເລີຍ ມີຂອງກໍຈັບຈາກມືເນາະ ຫິ້ວມາແລ້ວກໍຈູງແຂນເຂົ້າເຮືອນ. ໂອ້ ແລ້ວກໍໄດ້ກິນເຂົ້າແລ້ວບໍ່? ໂດຍ ເອົານ້ຳໃຫ້ດື່ມ. ໂດຍ ແລ້ວກໍເອົາອາບນ້ຳກ່ອນ. ໂດຍ ຖາມເນາະອາຈານເນາະ. ໂອ້ ຖາມແມ່ ອັນນີ້ເນາະ ເມື່ອຍບໍ່ ໄປໃສມາ ໄປໃສມາ? ໂອ້ຍ ຮ້າຍກ່ອນແລ້ວອາຈານ. ຮ້າຍແລ້ວ. ໂອ້ ຕັ້ງແຕ່ເຫັນໜ້າແລ້ວກໍບໍ່ຍິ້ມແລ້ວ. ຜິດໂມງຜິດຍາມໜ້ອຍໜຶ່ງກໍຮ້າຍແລ້ວເດ້. ໂອ້ຍ ໂດຍ ໂດຍ ບໍ່ຕ້ອງຮ້າຍເພິ່ນ ເຮັດດີນຳເພິ່ນເລີຍ ໃຫ້ຢ່າງດຽວຂະໜາດ. ໂອ້ ເພິ່ນຊິຕິດຄຳເຮົາດອກ. ໂດຍ ໂດຍ ປາກິນເບັດເພາະຫຍັງຂະໜາດ? ໂອ້ ເຫຍື່ອອາຈານ ເຫຍື່ອເດ້. ໂດຍ ເຫຍື່ອດີອາຈານ ເຫຍື່ອຊັ້ນດີອີກອາຈານ. ນັ້ນບໍ່ ເຫັນບໍ່ ເຫັນບໍ່ ຂະນ້ອຍບໍ່ ອັນນີ້ກໍເຫຍື່ອເນາະ. ເຮັດດີນຳເນາະ ເວົ້າດີ ອ້າວ ດື່ມນ້ຳກ່ອນ ບໍ່ຖາມເລື່ອງອື່ນນະ. ເປັນຈັ່ງໃດ ເມື່ອຍຫຼາຍບໍ່? ມັນກໍນວດໃຫ້ຈັກໜ້ອຍຫັ້ນນະ. ບໍ່ຕ້ອງນວດໃຫ້ເຊົາ ຈັບໂນ່ນຈັບນີ້ນວດ ນວດແຂ້ງນວດຂານວດ ເຮົາບໍ່ແມ່ນໝໍນວດ ແຕ່ເຮົາກໍນວດໄດ້. ໂດຍເນາະ. ນວດໃຈຫັ້ນນະ. ໂອ້ ໝໍນວດທີ່ດີທີ່ສຸດອາຈານ. ໂອ້ຍ ແມ່ນແທ້ອາຈານ ໝໍນວດທີ່ດີທີ່ສຸດ. ນວດເມື່ອຍ ນວດໄມ້ ນວດມື ນວດຕີນ ນວດຫຍັງ ອາບນ້ຳ ເອົາອາບນ້ຳກ່ອນ ອາບນ້ຳກ່ອນ ແລ້ວກິນເຂົ້າ ໄດ້ສະເໜ່ແຮງທີ່ສຸດ. ໂດຍ. ອາຫານຫວານຄາວທີ່ເມຍເອົາໃຫ້ ຄຳເວົ້າຄຳຈາທີ່ຫວານ. ໂອ້ ເຈົ້າກໍໜ້າຕາ ເຈົ້າເບິ່ງທ່າທາງຈະເມື່ອຍເນາະ ເອົາພັກຜ່ອນກ່ອນ ເອົາເປີດພັດລົມ ເອົາບັກຫຼ້າບັກຫຳ ມານີ້ ມານີ້ ມານວດແຂ້ງນວດຂາໃຫ້ພໍ່ໂຕດູ ມາ. ໂອ້ ເຫັນໜ້າລູກໜ້າເມຍ ຜູ້ໃດຊິບໍ່ດີໃຈ. ໂອ້ຍເນາະ ບໍ່ຢາກໄປບ່ອນອື່ນແລ້ວອາຈານ. ຍັງບໍ່ໄດ້ຈອດລົດ ໄດ້ຍິນສຽງດ່າແລ້ວ ຂ້ານ້ອຍກໍບໍ່ຢາກກະ ບໍ່ຢາກເຂົ້າເຮືອນເດ້. ໂອ້ຍ ຄັນເປັນຂ້ານ້ອຍນີ້ນະ. ບໍ່ຢາກກັບຊ້ຳອາຈານເນາະ. ໂດຍ. ກັບໄປທາງອື່ນດີແລ້ວ. ໂອ້ ດີ ທັກດີອີ່ຫຼີນະ ຂ້ານ້ອຍ. ໂດຍ. ສະເໜ່ເນຍ ກາຍວາຈາໃຈ. ໂອ້ ປະພຶດກາຍດີ ວາຈາດີ ໃຈດີ ລຽບຮ້ອຍຄັບ. ໂອ້ ໂດຍ. ພວກໄປແມ່ເຖົ້າ ໄປຫາຫຼານສາວ ເຂົາບໍ່ໄປຄັບນະ. ໂດຍ ບໍ່ໄປ ໄລ່ໄປກໍບໍ່ໄປ ໄລ່ໄປກໍບໍ່ໄປຄັບ. ໂອ້ ຕິດສະເໜ່ເດ້. ໂດຍ. ຕິດສະເໜ່ນີ້ ສະເໜ່ມັນຢູ່ເຮືອນແລ້ວອາຈານ. ຢູ່ເຮືອນແລ້ວຄັບນະ. ອັນນີ້ສ່ວນຫຼາຍເປັນສະເໜຽດບໍ່ອາຈານ? ສະເໜຽດ. ໂອ້ ບໍ່ວ່າຜູ້ໃດເດີ ຄັນນັ້ນເດີ ສະມະນະຊີພາມເພິ່ນມາບິນບາດຊຸມື້ ໂດຍ ກໍເຫັນວ່າອອກຕົນສັດທາດີ. ໂດຍ. ໜຶ່ງ ເພິ່ນກໍຢາກໃຫ້ອອກຕົນຍາດໂຍມເຮັດບຸນ ສອງ ເພິ່ນກໍເອົາມາອະນຸເຄາະ ແລ້ວກໍສອງ ກໍໄດ້ວັດຖຸທານນຳເນາະ. ໂດຍ. ນະ ເປັນອັນນັ້ນເດ້ຄັນນະ. ໂອ້ ທຸກສິ່ງທຸກຢ່າງເນາະ ມັດໃຈໄດ້ເບິດ. ໂອ້ ກໍຄືການໃຫ້ຄັບ. ຈາກການໃຫ້. ຜູ້ໃຫ້ຍ່ອມເປັນທີ່ຮັກຂອງຜູ້ຮັບ. ໂອ້ ຕະຫຼອດໄປ. ຜູ້ໃຫ້ຍ່ອມເປັນທີ່ຮັກ. ໂອ້ ບັດນີ້ເນາະອາຈານເນາະ ຂໍ້ທີໜຶ່ງບໍ່ອາຈານນີ້? ຂໍ້ທີໜຶ່ງເດ້ ຂໍ້ນີ້. ໂອ້ ຂໍ້ທີໜຶ່ງນີ້ຂະໜາດວ່າບໍ່ໝົດໄດ໋ອາຈານເນາະ ຍັງມີຫຼາຍເນາະ. ໂດຍ ເວົ້າຍັງບໍ່ເບິດ ເວົ້າເບິດມື້ກໍບໍ່ເບິດ. ຈັກໜ້ອຍຢ້ານບໍ່ຄົບອາຈານເນາະ. ເອົາຂໍ້ສອງ. ອັນມີຂໍ້ໜຶ່ງທີ່ອາດຈະຍັງບໍ່ໄດ້ເວົ້າວ່າ ໃຫ້ທາງກາຍໃຫ້ຈັ່ງໃດເນາະ. ໂດຍ. ເນາະ. ທາງກາຍ ທາງກາຍເນຍ. ໂອ້ ໃຫ້ແຮງເຫື່ອແຮງໄປຊ່ອຍວຽກຊ່ອຍງານ. ໂອ້ ໂດຍ ຊັ້ນບໍ່ມີເງິນເນາະອາຈານເນາະ. ບໍ່ມີເງິນຄັນນະ. ບໍ່ມີເງິນບໍ່ມີຄຳ. ໂດຍ. ຢາກໄປຊ່ວຍງານວັດພະອາຈານຈັ່ງຊີ້ນະ. ໄດ້. ບໍ່ມີເງິນຊິໄປທານ. ຫຼືວ່າໝູ່ຄູ່ເນາະ ໝູ່ຄູ່ໄປເຮັດວຽກ ແລ້ວຈັດງານເຮັດເຮືອນຂຶ້ນບ້ານໃໝ່ ກ່ຽວເຂົ້າກ່ຽວນ້ຳ ດຳໄຮ່ດຳນາ ກໍໄປຊ່ອຍຄັນນະ. ໂອ້ ອັນນີ້ມັນປະທັບໃຈສຸດໆຄັນນະ. ໂອ້ ຕ້ອງຖ້າເພິ່ນອັນຫາບໍ່ອາຈານ? ຕ້ອງວ່າ ໂອ້ ຂ້ອຍບໍ່ມີຄົນບໍ່ມີຫຍັງນະ ມາຊ່ອຍຂ້ອຍແດ່ ຈັ່ງໄປຈັ່ງໄດ້ບໍ່ອາຈານ? ຫຼືວ່າໄປເອງເລີຍອາຈານ ບໍ່ຕ້ອງບອກເລີຍ? ເພິ່ນມາຫາກໍໄປ ເພິ່ນບໍ່ມາຫາກໍໄປ. ບໍ່ມາຫາກໍໄປ. ໂດຍ. ໂອ້ ຖ້າເພິ່ນມາຫາເຮົາໄປນີ້ທຳມະດາ ຂັດໝູ່ບໍ່ໄດ້ກໍໄປ ແລ້ວຜູ້ທີ່ເຮົາໄປຫາກໍທຳມະດາ ເພາະວ່າເຮົາຂໍຮ້ອງເດ້ ເຂົາຈັ່ງມາ ກໍປະທັບໃຈຢູ່ລະດັບໜຶ່ງ ແຕ່ວ່າຢູ່ໆລະມານີ້ຂະນ້ອຍ. ໂອ້ຍ ອັນນີ້ຕື້ນຕັນໃຈຈົນນ້ຳຕາໄຫຼຂະນ້ອຍ. ໂອ້ ປະທັບໃຈທີ່ສຸດເລີຍເນາະ ພະອາຈານເນາະ. ປະທັບໃຈທີ່ສຸດ. ອໍ ວ່າຊິ ໂອ້ຍ ເອົາ ກໍບໍ່ໄດ້ຮອດໄດ້ເຖິງ ບໍ່ເຮັດວຽກເລັກໆນ້ອຍໆ ໂອ້ຍ ຊິຈະຕ້ອງເປັນຫຍັງ ຕ້ອງບອກຕ້ອງກ່າວຫຍັງ ກໍເປັນໝູ່ເປັນຄູ່ກັນ. ໂອ້ຍ ກໍຂໍໃຫ້ໄດ້ຍິນ ຂໍໃຫ້ຮູ້ເທົ່ານັ້ນແຫຼະ ກໍເຕັມໃຈຊ່ອຍ ວ່າຈັ່ງຊີ້ນະ. ໂອ້ ຈະປະທັບໃຈທີ່ສຸດເລີຍເນາະ ປະທັບໃຈທີ່ສຸດ ບໍ່ລືມຫັ້ນນະ. ໂອ້ຍ ເມື່ອມີການມີງານຄົນນັ້ນກໍຈະໄປຊ່ວຍທັນທີເລີຍອາຈານເນາະ. ໄປຊ່ວຍທັນທີ ເຕັມໃຈເລີຍ. ໂດຍ. ໂອ້ ອັນນີ້ໃຫ້ທາງວາຈາກໍແນະນຳສິ່ງທີ່ດີມີປະໂຫຍດນະ ໂດຍ ໄປ ຄຳເວົ້າຄຳຈາ ໂອ້ຍ ອັນນີ້ສຸດຍອດ ໃຫ້ກຳລັງໃຈນີ້ສຳຄັນທີ່ສຸດຄັນ. ໂດຍ. ໃນເມື່ອໝູ່ທໍ້ແທ້ທໍ້ຖອຍ ປະສົບເຄາະຕ່າງໆ ເຊັ່ນວ່າ ນ້ຳຖ້ວມ ໂດຍ ໄຟໄໝ້ເນາະ ໄຟໄໝ້ ໂດຍ ນ້ຳຖ້ວມນາ ສົບບໍລິສັດ ລົດຊົນ ໂດຍ ອີ່ຫຍັງກໍຢ່າ ທຸລະກິດ ໄປນາ ມີບັນຫາ ຢູ່ໃກ້ໆ ແລ້ວກໍໃຫ້ກຳລັງໃຈ ໂອ້ຍ ຈັບຫັ້ນຈັບນີ້ໃຫ້ກຳລັງໃຈເດີ ເຂັ້ມແຂງເດີ ໂດຍ ໝໍເພິ່ນກໍຊິຊ່ອຍ ໝໍເພິ່ນກໍບອກວ່າ ເອີ ບໍ່ເປັນອີ່ຫຍັງຫຼາຍດອກ ໂດຍ ກິນຢາໄປກໍຊິເຊົາດອກ ແລ້ວກໍມີບັນຫາຫຍັງກໍບອກເດີ ເສຍ ມັນກໍຈະໄດ້ກຳລັງໃຈ. ໂອ້ ໂດຍສະເພາະຜົວເຫັນໜ້າເມຍ ເມຍເຫັນໜ້າຜົວ ເຫັນໜ້າພີ່ໜ້ານ້ອງ ໜ້າໝູ່ໜ້າຄູ່ເນາະ ໜ້າລູກໜ້າຫຼານເນາະ ໂດຍ ມັນກໍເປັນກຳລັງໃຈອັນດີຢູ່ແລ້ວ. ໂອ້ ແລະອັນໜຶ່ງໃຫ້ອັນໜຶ່ງອີກທີ່ສຸດຍອດກັນນະ ໂດຍ ໃຫ້ດ້ານຈິດໃຈ ໃຫ້ນ້ຳໃຈ ໂດຍ ແຜ່ເມດຕາໄປເລີຍຄັນນະ. ໂອ້ ຄືແຜ່ເມດຕາ ໂດຍ ບໍ່ຈຳກັດເນາະ ຂ້ອຍເນາະ ບໍ່ຈຳກັດຊາດຊັ້ນວັນນະ ແລ້ວກໍສັບພະສັດທັງຫຼາຍ. ໂອ້ ການໃຫ້ທີ່ຍິ່ງໃຫຍ່ທີ່ສຸດນີ້ ໃຫ້ທາງໃຈ ມີຕົ້ນແບບບໍ່ອາຈານ? ຜູ້ໃດໃຫ້ຍິ່ງໃຫຍ່ທີ່ສຸດເລີຍອາຈານ? ພະພຸດທະເຈົ້າຄັນນະ ພະພຸດທະເຈົ້າ ໃຫ້ຄົນທັງໂລກເລີຍຄັນນະ. ໂອ້ ໂດຍ ໃຫ້ແຜ່ເມດຕາໄປໃຫ້ຄົນທັງໂລກ ໃຫ້ຄວາມກະລຸນາສົງສານ ໂດຍ ແລ້ວກໍໃຫ້ຄວາມຍິນດີ ມຸທິຕາໄປນຳ ໂດຍ ມຸທິຕານຳ ໂດຍ ຍິນດີ. ອໍ ແລ້ວກໍຈັ່ງຊີ້ຄັນນະ ໂດຍ ມີຄຳເວົ້າຂອງນັກປາດບັນດິດເພິ່ນບອກວ່າ ເຮົາບໍ່ສາມາດເຮັດໃຫ້ຄົນທັງໂລກຮັກເຮົາໄດ້ ໂດຍ ແຕ່ວ່າເຮົາສາມາດຮັກຄົນທັງໂລກໄດ້. ໂອ້ ໂດຍ ນີ້ ໂອ້ ເປັນຄຳທີ່ກິນໃຈເດ້ອາຈານ ກິນໃຈຂະໜາດ ເຮົາບໍ່ສາມາດເນາະ ທີ່ຈະໃຫ້ຄົນອື່ນມາຮັກເຮົາເນາະອາຈານເນາະ ໂດຍ ທັງໂລກແມ່ນບໍ່ອາຈານ? ຫຼືວ່າເຮົາຊິເວົ້າຈັ່ງຊີ້ກໍໄດ້ ເຮົາບໍ່ສາມາດຈະເຮັດໃຫ້ຄົນທັງໂລກນີ້ໃຫ້ເຮົາໄດ້ ເອົາຂອງມາໃຫ້ເຮົາ ແຕ່ເຮົາສາມາດໃຫ້ເຂົາໄດ້ ໂດຍ ໃຫ້ທັງກາຍ ທັງວາຈາ ທັງໃຈ. ສຳຄັນທີ່ສຸດ ໃຫ້ທັງກາຍທັງວາຈານີ້ໃຫ້ບໍ່ໄດ້ໝົດອາຈານເນາະ. ໂດຍ. ແຕ່ວ່າໃຫ້ໃຈນີ້ໃຫ້ໝົດໄດ້ເລີຍອາຈານ. ສົ່ງໄປໄດ້ເບິດເລີຍ. ໂອ້ ສົ່ງໃຈ ສົ່ງກະແສຈິດແຫ່ງຄວາມເມດຕາ. ໂດຍ. ໂອ້ ທາງດຽວນີ້ໃຫ້ງ່າຍທາງວາຈາ ໂທລະສັບໄປເລີຍ. ໂອ້ ໂດຍ. ໂອ້ ດີໃຈນຳເດີ ຈັ່ງຊັ້ນຈັ່ງຊີ້. ໂດຍ. ຫຼືວ່າຂໍສະແດງຄວາມເສຍໃຈນຳ. ໂດຍ. ຢ່າງສຸດຊຶ້ງ ຢ່າງເຂົາເຈົ້າຕາຍ ລູກຕາຍເສຍ ເມຍຕາຍຈາກ. ໂອ້ ໂດຍ. ໃຫ້ປອບອົກປອບໃຈ. ໂອ້ ທຳມະດາຄົນເກີດມາໃນໂລກກໍມີແນວນີ້ແຫຼະ ເປັນແນວນີ້ແຫຼະ. ໂອ້ ທຳໃຈເດີ ທຳໃຈໃຫ້ດີໆເດີ ສູນເສຍແຕ່ຢ່າເສຍສູນເດີ. ໂດຍ. ໂອ້ ໂດຍ. ຖືວ່າເປັນສິ່ງທີ່ປະທັບໃຈທີ່ສຸດເລີຍ ພະອາຈານ. ປະທັບໃຈຂະໜາດ. ໂອ້ ສະເໜ່ມາແຮງຂະໜາດໃດອາຈານ. ມາແຮງຂະໜາດ. ໂອ້ ຂໍ້ໜຶ່ງກໍຍາວພໍແຮງແລ້ວ. ໂດຍ ຂໍ້ໜຶ່ງ ຕໍ່ ເອົາຕໍ່ຂໍ້ສອງ. ເອົາຂໍ້ທີສອງເນາະ ພະອາຈານເນາະ. ບໍ່ຊັ້ນ ໂອ້ ຊິບໍ່ຈົບໄດ້ຂະໜາດນີ້. ຂໍ້ໜຶ່ງສະເໜ່ທີ່ການໃຫ້ທານແລ້ວອາຈານ ຫຼືວ່າການໃຫ້ແລ້ວ. ບາດນີ້ຂໍ້ທີສອງອາຈານ. ຂໍ້ທີສອງນີ້ ໂດຍ ເວົ້າພາສາບາລີ ປິຍະວາຈາ ແປວ່າເວົ້າຄຳທີ່ເປັນຕາຮັກ. ໂອ້ ຄຳອ່ອນຫວານ. ໂດຍ ເມື່ອກີ້ໃຫ້ທານ ບາດນີ້ມາເປັນຄຳເວົ້າອາຈານ. ຄຳເວົ້ານະ. ໂອ້ ຄຳເວົ້ານີ້ມີສະເໜ່ແນວໃດອາຈານ? ປາດ ເວົ້າໃຫ້ຄົນເປັນກໍເປັນ ເວົ້າໃຫ້ຄົນຕາຍກໍຕາຍ. ໂອ້ ໂດຍ. ເວົ້າຄຳສັດແນວນັ້ນນະ. ພະພຸດທະເຈົ້ານີ້ໃຊ້ຄຳສັດອະທິຖານ ອະທິຖານເຮັດອັນໃດກໍໄດ້ຂະໜາດ ຄຳສັດຈາວາຈາ. ຈາກວ່າຄຳເວົ້ານີ້ເນາະອາຈານເນາະ. ໂດຍ. ໂອ້ ໂດຍ. ມີນາງໂສເພນີຜູ້ໜຶ່ງເດ້ຂະໜາດ ເຮັດໃຫ້ແມ່ນ້ຳຄົງຄາໄຫຼຍ້ອນກັບ. ໂອ້ ເຈົ້າອະໂສກເພິ່ນບອກ ໂອ້ ແມ່ນ້ຳຄົງຄານີ້ຍິ່ງໃຫຍ່ເນາະ ໄຫຼແຮງຂະໜາດເນາະ ແລ້ວຊິມີຈັກຄົນບໍ່ສາມາດເຮັດແມ່ນ້ຳຄົງຄາໃຫ້ໄຫຼຂຶ້ນໄປ ທວນກະແສຂຶ້ນໄປນີ້? ໂດຍ ມີນາງໂສເພນີຜູ້ໜຶ່ງຫັ້ນນະ ບອກວ່າຂ້ານ້ອຍເຮັດໄດ້. ໂອ້ ນາງໂສເພນີເກັ່ງຂະໜາດນັ້ນບໍ່ອາຈານ? ເກັ່ງຂະໜາດ. ໂອ້ ລາວກໍເລີຍຍົກມືຂຶ້ນ ໂດຍ ດ້ວຍສັດຈະອະທິຖານຜູ້ຂ້າ ຂໍໃຫ້ແມ່ນ້ຳຄົງຄາໄຫຼຍ້ອນໄປ ຄືນໄປຕົ້ນນ້ຳດຽວນີ້. ໂດຍ. ປາກົດວ່າແມ່ນ້ຳຄົງຄາໄຫຼຄືນໄປເລີຍ ໄຫຼກັບເລີຍ ໄຫຼກັບເລີຍ. ໂອ້ໂຫ ໂດຍ. ເຈົ້າອະໂສກກໍເລີຍ ໂອ້ ເຈົ້າເຮັດໄດ້ຈັ່ງໃດ? ເຈົ້າເປັນມີອາຊີບທີ່ຕ່ຳຕ້ອຍ. ໂດຍ. ລາວບອກວ່າເຖິງຂ້ານ້ອຍມີອາຊີບຕ່ຳຕ້ອຍ ແຕ່ຂ້ານ້ອຍກໍມີຄຸນນະທຳ. ໂອ້ ຂ້ານ້ອຍມີຄຳສັດ. ໂດຍ ໂດຍ ເພາະມີຄຳສັດນັ້ນເອງເນາະ ອາຈານ ຄຳສັດນັ້ນເອງເນາະ. ລາວບອກວ່າຂ້ານ້ອຍນີ້ອາດຈະບໍລິການຄົນບໍ່ເລືອກຊາດຊັ້ນວັນນະ ບໍລິການຕາມຄິວ ບໍ່ໄດ້ເລືອກວ່າຄົນນັ້ນຈະເປັນຄົນໃຫຍ່ຄົນໂຕ ຄົນນັ້ນຈະເປັນຄົນຕ່ຳຄົນຕ້ອຍ ໃຫ້ຄວາມສະເໝີພາກກັນເບິດ. ໂດຍ. ນີ້ຄືຄຸນນະທຳຂອງເຂົາ. ໂອ້ ຍັງມີຄຸນນະທຳຢູ່ເນາະ ຂ້ານ້ອຍເນາະ. ໂດຍ. ໂອ້ ເພາະສະນັ້ນນີ້ ລາວບອກວ່າ ຂ້ານ້ອຍຕ້ອງການຫຍັງ ຂ້ານ້ອຍໄດ້ທັນທີເລີຍ. ໂອ້ ແຕ່ຂ້ານ້ອຍບໍ່ເຮັດ. ໂດຍ. ໝາຍຄວາມວ່າລາວຈະຕ້ອງການເປັນອັກຄະມະເຫສີພະລາຊາໃນມື້ນັ້ນກໍໄດ້ຂະນ້ອຍ ແຕ່ລາວບໍ່ເຮັດ. ໂອ້ ແຕ່ບໍ່ເຮັດເນາະ ຂ້ານ້ອຍເນາະ. ໂອ້ ອັດສະຈັນເດ້ຂະນ້ອຍ ຄົນຜູ້ນີ້ນະ. ໂອ້ ມາຈາກຄຳສັດຢ່າງດຽວ ຄຳສັດວາຈານີ້ຂະນ້ອຍ. ໂອ້ຍ ຕ້ອງການຫຍັງໄດ້ໝົດເນາະ. ໂດຍ ໂດຍ ໂດຍ. ໂອ້ ບັດນີ້ ເພາະສະນັ້ນນີ້ເດີ ເປັນ ເຮົາຊິເວົ້າຈັ່ງໃດຈັ່ງຊິເປັນຄຳທີ່ອ່ອນຫວານ ໂດຍ ເປັນຄຳທີ່ຈະເກີດປະໂຫຍດທີ່ສຸດ? ເຮັດຈັ່ງໃດຊິເກີດສະເໜ່? ເພິ່ນບອກວ່າໃຫ້ເວັ້ນວະຈີທຸດຈະລິດສີ່ຂະນ້ອຍ. ໂອ້ ເວັ້ນວະຈີທຸດຈະລິດສີ່. ບໍ່ເວົ້າຄຳຕົວະ. ໂດຍ ບໍ່ຕົວະເນາະ ຂ້ານ້ອຍເນາະ. ອາຈານມັກບໍ່ຄຳອຸ່ນຕົວະ? ໂອ້ຍ ບໍ່ມັກ ຂ້ານ້ອຍ ບໍ່ມັກເລີຍ. ເອີ້ນວ່າໃຫ້ຄວາມຈິງໃຈ ໃຫ້ຄວາມຊື່ສັດ. ສິ່ງທີ່ບໍ່ມັກທີ່ສຸດກໍຄືຄຳຕົວະນີ້ແຫຼະ. ນີ້ແຫຼະ ຜົວເມຍທີ່ແຕກແຍກກັນຍ້ອນນີ້ແຫຼະ. ໂອ້ ໄປເຮັດແນວບໍ່ດີມາແລ້ວມາຕົວະເນາະ ຕົວະ ຈັບໄດ້ໄລ່ທັນຈະຈັ່ງເບິ່ງແມ່ນບໍ່? ໂອ້ ຫູຍານເດ້ຂະນ້ອຍ. ໂດຍ ໂດຍ ໂດຍ. ຫູຍານໄດ໋ນີ້ ຍານດີອາຈານ ຖ້າຂາດນີ້ອັນຕະລາຍອາຈານ. ເຜີໆຊິຂາດພຸ້ນແຫຼະຂະນ້ອຍ. ໂດຍ. ກໍຊິບໍ່ແມ່ນແຕ່ຫູແລ້ວ ແນວອື່ນກໍຊິຂາດ. ໂດຍ ຫຼາຍແນວອາຈານ ຂາດຫຼາຍແນວ ຂາດ ໂອ້ ຫົວຂາດ ຄໍຂາດ ຂາດໄປໝົດ. ໂດຍ ອັນນີ້ ຂາດຈາກຜົວຈາກເມຍພຸ້ນແຫຼະ. ໂອ້ ຂາດໄປພຸ້ນແຫຼະ. ມາຈາກຄຳວ່າຕົວະເນາະອາຈານເນາະ. ຕົວະຄຳດຽວນີ້ນະຂະນ້ອຍ. ໂອ້ ບໍ່ມີຜູ້ໃດ ໂດຍສະເພາະຕ່າງປະເທດນີ້ຈະໄປຕົວະເຂົາເທື່ອດຽວ ໂອ້ຍ ເຂົາຈະບໍ່ເອົາເລີຍເດ້ຂະນ້ອຍ. ໂດຍ. ພວກຝຣັ່ງພວກຫຍັງ ໂອ້ ຕ້ອງເປຍເນາະ ເຂົາມັກຄົນຊື່ຂະນ້ອຍ ຊື່ສັດ. ນີ້ກໍບໍ່ຕົວະ ນີ້ກໍຖືວ່າສຸດຍອດ ສຸດຍອດແລ້ວອາຈານເນາະ. ເປັນວ່າສັດຈັງເວອະມະຕະວາຈາ. ໂອ້ ໂດຍ. ວາຈາສັດເປັນອະມະຕະ. ໂດຍ ເປັນສະເໜ່ຢ່າງຍິ່ງ ສະເໜ່ຢ່າງແຮງຫັ້ນນະ. ໂດຍ ໂດຍ. ຖ້າຜູ້ໃດຊື່ກັບເຮົານີ້ ເຮົາກໍ ໂອ້ຍ ປະທັບໃຈຫັ້ນນະ ເວົ້າຄຳໃດຄຳນັ້ນ ເຮົາກໍຊິເຊື່ອໂລດ. ໂດຍ. ເຮັດໃຫ້ຄົນຕາຍກໍຕາຍ ນີ້ແຫຼະ ກົກຊິຕາຍປາຍຊິເປັນຢູ່ໝ່ອງນີ້. ໂອ້ ມາຈາກຄຳສັດນີ້ເອງ. ພະຍາລີ້ນຢຳກໍຢູ່ໝ່ອງນີ້. ໂອ້ ເວົ້າໃຫ້ຄົນຕາຍກໍຕາຍ ເວົ້າໃຫ້ຄົນເປັນກໍເປັນຢູ່ໝ່ອງນີ້. ໂດຍ ເວົ້ານົກກໍເປັນນົກ ເວົ້າກາກໍເປັນກາ. ເວົ້າປາກໍເປັນປາ ເວົ້າປາກໍເປັນປາ ເວົ້າແນວໃດເປັນແນວນັ້ນ. ຄຳຕົວະນີ້ກໍຖືວ່າຄົນມັກຢູ່ນັ້ນເນາະ. ໂດຍ ໂດຍ ໂດຍ. ຕໍ່ໄປບໍ່ດ່າຂະນ້ອຍ. ໂອ້ ບໍ່ດ່າ ບໍ່ດ່າໃຜ. ໂອ້ ໂດຍ. ຄົນກໍບໍ່ດ່າ ສັດກໍບໍ່ດ່າ. ເວົ້າຄຳຫຍາບເນາະ ດ່າເນາະອາຈານເນາະ. ບໍ່ດ່າຂະນ້ອຍ. ໂດຍ ບໍ່ດ່າ. ຄົນທຸກຄົນບໍ່ມັກດ່າ ແມ່ນບໍ່ຂະນ້ອຍ? ໂອ້ຍ ແມ່ນແທ້ອາຈານ. ບັດນີ້ເຮົາຊິດ່າຄົນອື່ນ ເຮົາຕ້ອງຄິດວ່າເຮົາມັກບໍ່ຄົນອື່ນດ່າ? ເຮົາມັກບໍ່? ບໍ່ມັກຂະນ້ອຍ. ໂດຍ. ເມື່ອບໍ່ມັກແລ້ວກໍບໍ່ຕ້ອງໄປດ່າເຂົາ ກໍບໍ່ຕ້ອງດ່າ ເຂົາກໍບໍ່ມັກຄືເຮົານີ້ແຫຼະ. ໂອ້ ນາ ຈັ່ງຊີ້ຂະນ້ອຍ. ບໍ່ແມ່ນແຕ່ສະເພາະຄົນເດ້ອາຈານ. ໂດຍ. ເຮົາໄປດ່າສັດດ່າຫຍັງນີ້ ໂອ້ ບໍ່ມັກຄືກັນເດ້. ໝາແມວນີ້ໄປດ່າແມວມັນກໍບໍ່ມັກເດ້. ມັນແລ່ນໜີເລີຍ ແລ່ນໜີເລີຍ ຟ້າວແລ່ນຢ້ານຕາຍເນາະ ຢ້ານເດ້. ຄົນຍິ່ງໜັກເລີຍອາຈານເນາະ. ຄົນຍິ່ງໜັກຂະນ້ອຍ. ລູກເຕົ້າໝູ່ນີ້ເພິ່ນບອກວ່າ ມີລູກໃຫ້ຊ່າງເວົ້າ ມີນ້ອງໃຫ້ຊ່າງອອຍ. ໂອ້ ບໍ່ແມ່ນຢາກດ່າເລີຍດ່າ. ບໍ່ ບໍ່ແມ່ນດ່າ. ໂອ້ ດ່າ ຢາກດ່າກໍດ່າ ບໍ່ແມ່ນເດ້. ເອົາ ເພາະນັ້ນຕໍ່ໄປເນາະ ຂ້ານ້ອຍ. ໂດຍ ເອົາຂໍ້ຕໍ່ໄປເລີຍອາຈານ. ຄຳທີ່ສັບສໍ ສັບສໍ ເຮັດໃຫ້ແຕກແຍກ. ໂອ້ ຍຸໃຫ້ຜູ້ນັ້ນ ຍຸໃຫ້ຜົວ ຍຸໃຫ້ຜົວແຕກກັນ ແຍກກັນ ຊັງກັນເນາະ. ໝູ່ຄູ່ ໝູ່ຄູ່ຮັກກັນກໍຍຸໃຫ້ແຕກກັນຊະ. ໂອ້ ລະຫວ່າງໃນຄົນໃນຄົວເຮືອນເນາະ. ຄົນໃນຄົວເຮືອນ ໃນບ້ານ ໃນເມືອງ ໃນປະເທດ ຍຸໃຫ້ເຂົາເຈົ້າແຕກແຍກກັນເນາະ. ໂອ້ ຍຸແຍງໃຫ້ເກີດແຕກສາມັກຄີກັນຫັ້ນນະ. ໂອ້ ເຂົາເຈົ້າຮັກກັນແລ້ວຍັງເຮັດໃຫ້ເຂົາແຕກກັນນີ້. ໂດຍ ອັນນີ້ອັນຕະລາຍທີ່ສຸດ. ອັນຕະລາຍ. ໄຟໄໝ້ກໍບໍ່ທໍ່ ນ້ຳຖ້ວມກໍບໍ່ທໍ່ ເຮັດຫຍັງກໍບໍ່ທໍ່. ໂດຍ ອັນນີ້ແຕກບ້ານແຕກເມືອງ. ໂອ້ ຖ້າຜູ້ໃດຍັງມີສະເໜ່ ຍົກ ງົດເວັ້ນຂະໜາດໃດ ງົດເວັ້ນ ຄຳນີ້ເລີຍຂະໜາດ. ໂດຍ ງົດເວັ້ນ ງົດເວັ້ນ ເວົ້າໃຫ້ເຂົາເຈົ້າຮັກກັນ ໂດຍ ສາມັກຄີກັນ ກົງກັນຂ້າມເນາະ. ໂອ້ ກົງກັນຂ້າມ. ໂດຍ ໂດຍ ກົງກັນຂ້າມເລີຍ. ໂດຍ ໂອ້ ນອກຈາກຊິເວົ້ານັ້ນແລ້ວບໍ່ຈິງແລ້ວເນາະອາຈານເນາະ. ໂດຍ ແລະ ຄຳອີກຄຳໜຶ່ງທີ່ບໍ່ເປັນສະເໜ່ຕໍ່ຕົວເອງ ຄືຄຳເວົ້າຫຼາຍ. ໂອ້ ເວົ້າໄປທົ່ວທີບທົ່ວແດນ ບໍ່ມີສາລະແກ່ນສານ ບໍ່ມີປະໂຫຍດ ບໍ່ເກີດປະໂຫຍດອີ່ຫຍັງເລີຍ ຢາກເວົ້າຫຍັງລະເວົ້າໄປ. ອັນນີ້ກໍບໍ່ເປັນທີ່ເຊື່ອຖືຂອງ ເພິ່ນບອກວ່າຫຍັງອາຈານ ນ້ຳຖ້ວມທົ່ງບໍ່ອາຈານ? ນ້ຳຖ້ວມທົ່ງຜັກບົ້ງ ລ່ອງລອຍລອຍນ້ຳຢູ່ນີ້ນະ ບໍ່ມີປະໂຫຍດ. ບໍ່ມີປະໂຫຍດເນາະ. ບໍ່ມີປະໂຫຍດ. ເພາະສະນັ້ນຕ້ອງເວົ້າຄຳທີ່ມີປະໂຫຍດ. ໂອ້ ຄຳດີມີປະໂຫຍດ ຄຳທີ່ມີປະໂຫຍດ ໃຫ້ເກີດສາລະປະໂຫຍດ ໃຫ້ເກີດຄວາມຮັກ ຄວາມສາມັກຄີ ຈັ່ງຊີ້ນະ. ເວົ້າຄວາມຈິງລະຄື ໜຶ່ງ ເວົ້າຄວາມຈິງເນາະອາຈານ. ໂດຍ ເນາະ ເວົ້າຄຳທີ່ມີປະໂຫຍດເນາະ. ໂດຍ ອ່ອນຫວານ ແລ້ວກໍ ສຸພາບ ອັນນີ້ອີກນະ ໃຫ້ຮູ້ຈັກກາລະເທສະ ສະຖານ ບຸກຄົນເນາະ. ໂອ້ ເຊັ່ນວ່າເຮົາເຫັນໜ້າຄົນເນາະ. ໂດຍ ເຮົາເບິ່ງວ່າ ໂອ້ ຄົນນີ້ອາຍຸແກ່ກວ່າເຮົາ. ໂດຍ ແກ່ກວ່າເຮົາຫຼາຍກໍເອີ້ນພໍ່ຕູ້ແມ່ຕູ້. ພໍ່ຕູ້ແມ່ຕູ້. ພໍ່ຕູ້ ພໍ່ຕູ້ ຕ່ຳລົງມາກວ່ານັ້ນ ພໍ່ລຸງແມ່ປ້າ. ໂດຍ ນະ. ອໍ ແລ້ວກໍເອີ້ນອາວເອີ້ນອາ. ເອີ້ນອາວເອີ້ນອາ ເອີ້ນນ້ອງນຸ່ງໄປເນາະອາຈານເນາະ. ບໍ່ ເບິ່ງກ່ອນວ່າຄົນນັ້ນອາຍຸປະມານແກ່ກວ່າເຮົາຈັກໜ້ອຍ ເອີ້ນອ້າຍ. ເອີ້ນອ້າຍ. ຜູ້ຍິງກໍເອີ້ນເອື້ອຍ. ເອີ້ນເອື້ອຍ ແມ່ນບໍ່ຄັນນະ? ໂດຍ ແລ້ວວ່ານີ້ສະເໝີກັບເຮົາ ເຮົາກໍເອີ້ນໝູ່ເອີ້ນຄູ່ ເອີ້ນຄູ່ ຄູ່ເລີຍ ສະຫາຍ ສະຫາຍ ສ່ຽວ. ອໍ ໂດຍ ໂດຍ ກໍຈະໄດ້ເກີດຄວາມຮັກ. ບັດນີ້ຖ້າຄົນອາຍຸນ້ອຍກວ່າເຮົາ ເຮົາຄວນຈະເອີ້ນຈັ່ງໃດ? ໂອ້ ນ້ອງນຸ່ງ ເອີ້ນນ້ອງນຸ່ງໄປ. ໂດຍ ເນາະ. ບັດນີ້ຄົນທີ່ນ້ອຍກວ່າເຮົາອີກ ລູກຫຼານ ກໍເອີ້ນລູກເອີ້ນຫຼານ. ໂອ້ ມັນຈະເປັນຄຳເວົ້າທີ່ເໝາະສົມກັບເພດກັບໄວ. ໂອ້ ອັນນີ້ກໍຖືກ ໃຫ້ຖືກກັບເວລາ ຖືກກັບບຸກຄົນເນາະ ໂດຍ ອາຈານເນາະ. ແລ້ວກໍສະຖານທີ່. ໂດຍ ຄວນເວົ້າແນວໃດ ກໍບຸກຄົນ ສະຖານທີ່ປະຊຸມ ປະຊຸມແນວໃດ ຄວນເວົ້າແນວໃດກໍເວົ້າແນວນັ້ນ. ໂອ້ ອັນນີ້ກໍເປັນວາຈາທີ່ອ່ອນຫວານ ແລ້ວກໍເວົ້າຖະແຫຼງແປງວາດ ຕັ້ງເວົ້າຖະແຫຼງແປງວາດນີ້ກໍມີແນວໜຶ່ງເດ້. ເວົ້າຍົກຍໍປໍປັ້ນ ຢ່າງເຊັ່ນ ຈົນເກີນໄປຫັ້ນນະ. ຈົນເກີນ ເກີນໄປຫັ້ນນະ. ເວົ້າກໍເວົ້າພໍງາມ. ໂອ້ ເວົ້າພໍງາມ. ເວົ້າພໍງາມ ພໍຈົບ. ໂອ້ ພໍງາມ ຢ່າງເຊັ່ນພວກຄົນອັນຕຸ້ຍໆນີ້ອາຈານເນາະ. ໂອ້ ເຈົ້ານີ້ຈະແມ່ນອຸດົມສົມບູນເຈົ້ານະ. ເນາະ ມີຢູ່ມີກິນອຸດົມສົມບູນ ຈະແມ່ນເນື້ອໜັງດີ. ວ່າ ອັນນີ້ຂະໜາດ. ອໍ ເຂົາຈະ ໂອ້ຍ ຖືກໃຈຫຼາຍ ເນາະ. ໂອ້ ໄປພໍ້ຄົນຈ່ອຍເນາະ. ໂດຍ ໂອ້ຍ ເຈົ້ານີ້ຈະແມ່ນຫຸ່ນດີເນາະ. ຫຸ່ນດີເນາະ. ຫຸ່ນດີ ຫຸ່ນເພຍ ຫຸ່ນຄ່ອງແຄ້ວເຈົ້ານີ້ເນາະ. ເອົ້າ ອາຈານ ຖ້າເວົ້າຄວາມຈິງເດບັດນີ້ ເຈົ້າຄືມາຈ່ອຍແທ້ວ່າອາຈານ. ບໍ່ມັກຂະໜາດ. ເຮົາກໍເວົ້າຄວາມຈິງເລີຍອາຈານ. ຈິງກໍບໍ່ມັກ. ອັນນີ້ບໍ່ຖືກກາລະເທສະ ບໍ່ຖືກບຸກຄົນນະ. ບໍ່ຖືກບຸກຄົນເນາະອາຈານ. ໂດຍ ບໍ່ຖືກເລີຍເດ້. ໂດຍ ຄຳຈິງ ມັນມີຄຳເວົ້າຫຼາຍໆຄຳເນາະ. ໂດຍ ຄຳທີ່ເຂົາບໍ່ມັກເຮົາກໍບໍ່ເວົ້າ. ໂອ້ ເປັນການເວົ້າສຽດສີເຂົາເດ້. ໂດຍ ເວົ້າສຽດສີ ເວົ້າສຽດສີ ເວົ້າດູຖູກເຂົາເຈົ້າຫັ້ນນະ. ໂອ້ ເຂົາບໍ່ເກັ່ງ ເຂົາຮຽນໜັງສືບໍ່ເກັ່ງ ເຮົາກໍບໍ່ໄປດູຖູກ. ໂອ້ ເຈົ້າຄືໂງ່ແທ້ ເຈົ້າຄືໂງ່ແທ້ ເຮົາກໍບໍ່ເວົ້າເດ້ຂະໜາດ. ກໍບໍ່ມັກອີກ. ເຂົາບໍ່ມັກຂະໜາດ ເຮົາຕ້ອງປ່ຽນຄຳເວົ້າ. ໂດຍ ເວົ້າແນວໃດໃຫ້ເຂົາເຈົ້າມັກອະ? ໂອ້ ບໍ່ຈຳເປັນຕ້ອງເກັ່ງດອກ. ໂດຍ ຂະໜາດນີ້ກໍດີແລ້ວ. ໂດຍ ເຈົ້າອ່ານໜັງສືໄດ້ ຂຽນໜັງສືອອກ ເຈົ້າຮຽນເສັງໄດ້ກໍເອົາແລ້ວ. ໂດຍ ຂະໜາດ ໃຊ້ໄດ້ແລ້ວ. ຫຼືວ່າບໍ່ກໍເປັນຄົນດີກໍດີແລ້ວ. ເຈົ້າກໍເປັນຄົນດີກໍໄດ້ແລ້ວ ໃຊ້ໄດ້ແລ້ວນະ. ໂດຍ ວຽກງານການສາຍເຈົ້າກໍເຮັດເປັນ ໂອ້ ໃຊ້ໄດ້. ເຈົ້າກໍບໍ່ໄດ້ດ້ອຍຕໍ່ຄົນອື່ນເນາະ. ແມ່ນລະ ບໍ່ຈຳເປັນຕ້ອງຮຽນເກັ່ງດອກ. ໂອ້ ຄົນເຮັດການເຮັດງານຢູ່ໃນບ້ານໃນເມືອງ ກໍສ່ວນຫຼາຍກໍເປັນຄົນທຳມະດາ. ຄືວ່າຍັງເວົ້າໃຫ້ກຳລັງໃຈເນາະ ອາຈານເນາະ. ໃຫ້ກຳລັງໃຈ. ໂອ້ ອັນນີ້ບໍ່ແມ່ນເອີ້ນວ່າຖະແຫຼງແປງວາດເນາະອາຈານເນາະ. ໂດຍ ແຕ່ວ່າເວົ້າຈາກຄວາມຈິງ ແລະໃຫ້ກຳລັງໃຈ. ໂດຍ ໂອ້ ອັນນີ້ປິຍະວາຈາເນາະ. ປິຍະວາຈາ ເປັນຄຳເວົ້າຈາທີ່ ໂອ້ ເປັນຕາຮັກ. ເວົ້າເຂົາເຈົ້າຮັກ ເຂົາເຈົ້າກໍຮັກ. ເວົ້າໃຫ້ຄົນຮັກ ຄົນກໍຮັກ. ແມ່ນແຫຼະ. ເວົ້າໃຫ້ຄົນຊັງ ຄົນກໍຊັງເນາະ. ຄົນຊັງຄືກັນ. ໂອ້ ມາຈາກຄຳເວົ້ານີ້ເອງອາຈານ. ຄົນຮັກທໍ່ຜືນໜັງ ຄົນຊັງທໍ່ຜືນສາດ ຈັ່ງຊີ້ນະ. ອໍ ບັດນີ້ນີ້ຄົນສ່ວນຫຼາຍຈະຢາກໃຫ້ຄົນອື່ນເວົ້າດີນຳເຮົາ. ໂດຍ ແຕ່ເຮົາລະບໍ່ເວົ້າດີນຳເຂົາ. ໂອ້ ເພາະນັ້ນຢາກໃຫ້ຄົນຮັກບໍ່ຍາກນະ ເວົ້າດີນຳເຂົາ ເຫັນໜ້ານີ້ທັກກ່ອນໂລດ. ໂດຍ ໂອ້ ເປັນຈັ່ງໃດມາຈັ່ງໃດ ໂດຍ ຢູ່ດີມີແຮງບໍ່? ໂດຍ ໂອ້ ມື້ນີ້ຄືວ່າລາສີດີແທ້ວະ. ອໍ ໂດຍ ແຕ່ງຕົວດີ ໂອ້ ແຈ່ມໃສ ແຕ່ງຕົວດີເນາະມື້ນີ້ເນາະ. ໂດຍ ໂອ້ ຖືກເລກບໍ່? ໂດຍ ໂດຍ ຫຼືວ່າລວຍບໍ່ພັກເນີ້ຍ? ບໍ່ເຫັນໜ້າກັນດົນ ເປັນຕາລ່ຳຕາລວຍແທ້. ໂດຍ ຈັ່ງຊັ້ນນະ ຄັນວ່າມັນກໍຈະຍິ້ມມ່ວນໄດ້ເດ້ ຂະໜາດ ໂດຍ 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 ແມ່ນແຫຼະ ສ້າງສະເໜ່ງ່າຍ ທາງປາກນີ້ກໍຍິ້ມນັ້ນເນາະ. ໂດຍ ທາງອັນຮິມປາກກໍຍິ້ມ ແລ້ວກໍເວົ້າໄປນຳເນາະ. ຄຳເວົ້າກໍ ເຫັນຜູ້ແສຜູ້ສາວ ໂອ້ ຄືແຕ່ງໂຕຄັກແທ້ວະ ໃສ່ເສື້ອຜ້າອາພອນ ຄືວ່າສົມສ່ວນ ຄືວ່າສົມ ໂດຍ ໂຕສົມນັ້ນແທ້ ຈັ່ງຊີ້ນະ. ໂດຍ ຖືກກັບອັນນັ້ນເນາະ ກໍດີໄປຂະໜາດ. ໂດຍ ຈັ່ງຊີ້ເນາະ. ໂອ້ ອັນນີ້ປິຍະວາຈາເນາະ. ໂດຍ ອັນນີ້ຂໍ້ທີສອງບໍ່ອາຈານ? ຂໍ້ທີສອງໄດ້ຂໍ້ນີ້. ໂອ້ ບັດນີ້ຂໍ້ທີສອງ ເຄັດລັບໄດ້ສອງຂໍ້ແຫຼະ. ຄວາມຈິງຍັງບໍ່ເບິດເດ້ຂະໜາດນີ້. ຍັງຫຼາຍເນາະອາຈານເນາະ. ການທີ່ເຮົາເທດທຳມະໄປນີ້ກໍແມ່ນປິຍະວາຈາເດ້. ໂອ້ ໂດຍ ປິຍະວາຈາ ຄືວ່າເວັ້ນວະຈີທຸດຈະລິດສີ່ໄປນີ້ນະ. ໂດຍ ເປັນປິຍະວາຈາ ເປັນປິຍະວາຈາເລີຍ. ບັດນີ້ເຮົາເວົ້າທຳມະພຸດທະເຈົ້າເປັນສຸພາສິດອີກນະ. ໂອ້ ວາຈາສຸພາສິດ ໂດຍ ເປັນວາຈາທີ່ມີສາລະ ທຳໃຫ້ເກີດບຸນເກີດກຸສົນ ເຮັດໃຫ້ລົດລະເລີກສິ່ງທີ່ບໍ່ດີບໍ່ງາມໄດ້. ໂອ້ ໂດຍ ອັນນີ້ກໍປິຍະວາຈາເນາະພະອາຈານ. ແລ້ວຄຳເວົ້ານີ້ບໍ່ແມ່ນເທົ່ານີ້ເດ້. ໂດຍ ເວົ້າໃຫ້ຄົນຕາຍຕາຍ ເວົ້າໃຫ້ຄົນເປັນເປັນ ເວົ້າໃຫ້ຄົນໝົດກິເລດກໍໝົດກິເລດຂະໜາດ. ໂອ້ ພະພຸດທະເຈົ້ານີ້ເວົ້າໃຫ້ຄົນໝົດກິເລດນະ. ໂອ້ ໂດຍ ເທດໄປແຕ່ລະການ ປາດ ຄົນຜູ້ຟັງນີ້ລົດລະເລີກຈາກສິ່ງເສບຕິດ ອະບາຍະມຸກທັງຫຼາຍ ລົດເລີກລາຈາກການຍຶດໝັ້ນອຸປາທານເນາະ ລົດເລີກລາຈາກກິເລດຕັນຫາຈົນໝົດເປັນພະອະລະຫັນ. ໂອ້ ຈາກ ເວົ້າໃຫ້ ເວົ້າຄຳເວົ້ານີ້ນະ. ໂດຍ ເວົ້າໃຫ້ຕົວເອງໄປສະຫວັນນິບພານໄດ້ຂະໜາດ ເວົ້າໃຫ້ຕົວເອງຕົກນະລົກກໍໄດ້ຂະໜາດ. ໄດ້ອີກ. ໂດຍ ໂອ້ ເຖິງຂັ້ນຕ່ຳໆ ເຖິງຂັ້ນສູງສຸດເລີຍ. ເອົາ ລອງເວົ້າແມ້ ເວົ້າດ່າຜູ້ນັ້ນ ຕົວະຜູ້ນີ້ເນາະ. ໂດຍ ສໍ່ສຽດຜູ້ນັ້ນ ຕົກນະລົກໄດ້ຂະໜາດ. ທັງເປັນເລີຍອາຈານ. ທັງເປັນເລີຍຂະໜາດ. ໂອ້ ແລ້ວເຂົາເຈົ້າຊິມາຂ້າເຮົາເດ້. ໂດຍ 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 ເວົ້າໃຫ້ຄົນມາຂ້າເຮົາເດ້. ໂດຍ ເຊັ່ນຢ່າງ ເພິ່ນວ່າ ອັນແນວອຶ່ງເຜົາຄຳເວົ້າຂ້າໂຕ. ໂດຍ ເອົ້າ ກໍເວົ້າໄປດ່າຄົນ ສໍ່ສຽດຄົນ ໃສ່ຮ້າຍຜູ້ອື່ນ ເຂົາກໍຈະມາຂ້າເຮົາຕົວະ. ໂອ້ ບາງຄົນເວົ້າບໍ່ດີ ໂດນເຂົາສວນກັບເນາະອາຈານເນາະ. ສວນກັບນັ້ນແຫຼະ. ເຄີຍມີເຫດການນີ້ຫຼາຍເນາະອາຈານ. ໂອ້ ຫຼາຍຂະໜາດ ຫຼາຍ. ໂອ້ ໂພດ ໄປດ່າໄປວ່າໄປນັ້ນຄົນນີ້ ເຂົາເຈົ້າເວົ້າບໍ່ໄດ້ແມ່ນບໍ່? ເວົ້າດີມີສີແກ່ປາກເນາະຂະໜາດ. ໂດຍ ເວົ້າມາກຫຼືເວົ້າບໍ່ດີກໍມີ ໂດຍ ປາກຈະມີສີ ປາກຈະມີສີ. ປາກຈະມີສີທັນທີ. ໂດຍ ຢ່າງວ່າ ບັດນີ້ເຮົາເວົ້າເນາະ ເວົ້າແຕ່ເລື່ອງສິນເລື່ອງທຳ ເວົ້າແຕ່ເວົ້າສູດມົນສັນລະເສີນພະພຸດທະເຈົ້າ ໂດຍ ແລ້ວກໍເວົ້າແຕ່ເລື່ອງສິນເລື່ອງທຳ ແລ້ວໄປໃສຂະໜາດ? ໂອ້ຍ ກໍໄປສະຫວັນນິບພານ. ໂດຍ ໄປສະຫວັນແທ້ ກໍໄດ້ນິບພານ. ນັ້ນ ເຮົາໄຫວ້ພະສູດມົນສູດລາສູດແລງ ອະລະຫັງສຳມາສຳພຸດໂທ ແມ່ນບໍ່ຂະໜາດ? ໂດຍ ຄຳສັນເສີນພະພຸດທະເຈົ້າ ຫຼືຄຳແຜ່ເມດຕາໄປ ເວົ້າຈາແຕ່ສິ່ງທີ່ດີ ມີສາລະ ແນະນຳແຕ່ສິ່ງທີ່ເປັນບຸນກຸສົນ ສັບພະທານັງ ທຳມະທານັງ ສິນນາຕິ. ໂອ້ ໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ທີ່ແທ້ແລ້ວ ພະພຸດທະເຈົ້າເພິ່ນໃຫ້ປິຍະວາຈາແກ່ຄົນທັງໂລກ. ໂອ້ ຄົນບັນລຸມັກຜົນໄປເຖິງລັດຕະນະໄຕ ພົ້ນຈາກທຸກໂສກ ນັບບໍ່ໄດ້ຂະໜາດ. ນັບບໍ່ໄດ້ເນາະ ເພາະ ວາຈານີ້ສຳຄັນນະ ເພາະການເວົ້າ ການເວົ້າເດ້. ໂອ້ ໂດຍ ສະແດງວ່າເວົ້າໃຫ້ດີກໍດີ ເວົ້າໃຫ້ ໂຕເອງກໍຄືກັນ ຄົນອື່ນກໍຄືກັນເນາະ. ໂດຍ ເວົ້າຕົວເອງຕົກນະລົກກໍຕົກ ເວົ້າຕົວເອງຕິດຄຸກກໍຕິດຄຸກ ເວົ້າໃຫ້ຕົວເອງຖືກຂ້າກໍຖືກຂ້າ. ໂດຍ ເວົ້າຕົວເອງນີ້ສູງຂຶ້ນ ເປັນເຈົ້າເປັນນາຍ ສູງ ເປັນພໍ່ຄ້າພໍ່ຂາຍກໍໄດ້ ແລ້ວເວົ້າຕົວເອງໄປຮອດສະຫວັນນິບພານ. ໂດຍ ໂອ້ ສຳຄັນເນາະຂະນ້ອຍ. ໂດຍ ສະເໜ່ແຮງເດ້ນີ້ຂະນ້ອຍ. ສະເໜ່ແຮງ ແຮງທີ່ສຸດເລີຍຂະນ້ອຍ. ດັ່ງເຊັ່ນສະຖານີນີ້ແຫຼະອາຈານນີ້ນະ. ເວົ້າແຕ່ວ່າເພິ່ນບອກວ່າ ອັນອ້ອຍຕານນີ້ນະຂະນ້ອຍ ນ້ຳອ້ອຍນ້ຳຕານຫວານ ຫວານລີ້ນແລ້ວກໍຈົບໄປ ຈົບໄປ ແຕ່ຫວານຫູເນີ້ຍ ໂອ້ ບໍ່ຮູ້ຫາຍ ຈັບອົກຈັບໃຈ. ໂອ້ ມັນເຂົ້າມາຢູ່ໃນໃຈເລີຍເນາະອາຈານເນາະ. ເຂົ້າໃຈຂະໜາດ ຈັບຝັງໃຈຢູ່. ໂດຍ ຄຳເວົ້າມ່ວນໆ ປະທັບໃຈ. ໂອ້ຍ ຂ້ອຍຮັກເຈົ້າຫຼາຍ. ໂດຍ ນີ້ເທື່ອນະ. ໂດຍ ໂດຍ ຫຼືວ່າອັນເມຍເຫັນຜົວ ໂອ້ຍ ພໍ່ເອີຍ ຂ້ອຍຄິດຮອດເຈົ້າເນາະ. ໂດຍ ເຈົ້າຄືບໍ່ມາບ້ານແທ້ ຂ້ອຍຄິດຮອດເຈົ້າ ຂ້ອຍຮັກເຈົ້າຫຼາຍ. ໂດຍ ແລ້ວຜົວກໍບອກວ່າ ໂອ້ຍ ຂ້ອຍຮັກເຈົ້າຜູ້ດຽວເທົ່ານັ້ນເດ້ໃນໂລກ. ມັນປະທັບໃຈຂະໜາດ. ໂອ້ ຕ້ອງຜູ້ດຽວອີກ. ໂດຍ ເວົ້າຖືກຂໍ້ ຂໍກິນບໍ່ຂີ້ຖີ່ຂະໜາດ. ໂດຍ ເວົ້າບໍ່ຖືກຂໍ້ ຂໍຊື້ກໍບໍ່ຂາຍ. ໂອ້ ໂດຍ ໂດຍ ຂະໜາດນັ້ນເນາະອາຈານເນາະ. ເວົ້າໃຫ້ໄດ້ມິດກໍໄດ້ມິດ ໂອ້ໂຫ ເວົ້າໃຫ້ໄດ້ສະຫາຍ ເວົ້າ ໂອ້ ໄດ້ເບິດທຸກຢ່າງ. ໂດຍອຳນາດຂອງການເວົ້າເນາະ ຂ້ອຍເນາະ. ໂດຍ ຖືຢາກວ່າເປັນສິ່ງທີ່ຍິ່ງໃຫຍ່ທີ່ສຸດກໍວ່າໄດ້. ເອົາ ເນາະ ການຕິດຕໍ່ຊື້ຂາຍໃນໂລກນີ້ນະ ເປັນທູດເປັນອີ່ຫຍັງກະ ໂດຍ ກໍກ່ຽວກັບຄຳເວົ້າເດ້. ໂດຍ ປັດຈຸບັນນີ້ເນາະ ຍິ່ງໂທລະສັບເນາະ ພະອາຈານເນາະ. ໂທລະສັບນະ. ໂອ້ຍ ເດ້ ເອົາ ເພາະສະນັ້ນເວົ້າຫຼາຍກໍຊິໝົດເວລານີ້. ໂອ້ ເພາະການເວົ້າເດ້ອາຈານ. ໂດຍ ເພາະການເວົ້າກໍຊິໝົດເວລາ. ແລະສິ່ງສຳຄັນເດ້ອາຈານເດ້. ໂດຍ ສະຖານີນີ້ເປັນບ່ອນຜະລິດຄຳເວົ້າທີ່ດີທີ່ສຸດອາຈານ. ໂອ້ ໂດຍ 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 ເປັນຂຸມຊັບເນາະ ຂະໜາດເນາະ. ໂດຍ ຂຸມຊັບຈາກພະໂອດ. ໂດຍ ຂອງພະພຸດທະເຈົ້າກໍຄືພະທຳຄຳສອນເພິ່ນນັ້ນແຫຼະ. ປະໂຫຍດຈາກການເວົ້າ ສະເໜ່ຈາກການເວົ້າອີ່ຫຼີອາຈານ. ໂອ້ ຂະນ້ອຍວ່າບໍ່ມີຫຍັງເກີນຄຳເວົ້າດອກ. ໂດຍ ຂະ ນ້ອຍວ່າເນາະ. ໂດຍ ທຸກມື້ເນາະອາຈານເນາະ. ການກະທຳນີ້ຍາກເດ້ຂະນ້ອຍ. ໂດຍ ເວົ້ານີ້ງ່າຍກວ່າເດ້. ໂອ້ ໂດຍ ເອົາ ເວົ້າ ເຮົາຈະເຮັດໃຫ້ຜູ້ໃດອັນພົ້ນຈາກກິເລດໄດ້ບໍ່ຂະນ້ອຍ? ໂອ້ ແຕ່ວ່າເວົ້າໃຫ້ພົ້ນກິເລດໄດ້ອະ. ເວົ້າໄດ້ ພົ້ນທຸກໄດ້ອະ. ໂດຍ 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 ບໍ່ແມ່ນທຳມະດາເດ້. ກໍກະທຳແນວອື່ນໃຫ້ເຂົາເຈົ້ານີ້ບໍ່ໄດ້ເນາະ. ບໍ່ໄດ້ຂະນ້ອຍ. ໂອ້ ແຕ່ເວົ້າໃຫ້ເຂົາເຈົ້າຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍໂສກ ຫາຍເສົ້າ ຫາຍຈາກກິເລດໄດ້. ໂອ້ ນີ້ ໂດຍ ພະພຸດທະເຈົ້າເພິ່ນເຮັດອັນນັ້ນເນາະ. ໂດຍ ຂ້ານ້ອຍ. ອ້າວ ຊັ້ນກະ ເອົາ ບັດນີ້ ໂອ້ ຂໍ້ນີ້ກໍຖືວ່າສົມຄວນເນາະ ຂໍ້ທີສອງ ສະເໜ່ຂໍ້ທີສອງອາຈານ ຖືວ່າຮຸນແຮງໄດ໋ໂຕນີ້ເນາະ. ໂອ້ ແຮງອາຈານ ແຮງຫຼາ ຍ ສະເໜ່ແຮງຂະໜາດ. ເອົາ ບັດນີ້ຂໍ້ທີສາມອາຈານ. ຢາກເຕີມໜ້ອຍໜຶ່ງວ່າ. ເອົາ ຍັງເຕີມອີກອາຈານ. ເພິ່ນບອກວ່າ ໂດຍ ພາຍຸທີ່ລົມທີ່ແຮງທີ່ສຸດນີ້ ອັນຢ່າງທໍນາໂດ ດີເປຣສຊັນ ອີ່ຫຍັງພວກເຮີຣິເຄນນີ້ນະ ຍັງສູ້ລົມປາກບໍ່ໄດ້ເດີ. ໂອ້ ຍັງບໍ່ໄດ້ ຍັງບໍ່ສູ້ອີກ ເນາະ. ລົມປາກນີ້ແຮງກວ່ານັ້ນເດີ. ເອົາ ອັນນີ້ຕໍ່ໄປຂໍ້ທີສາມເນາະ ຂ້ານ້ອຍເນາະ. ໂດຍ ເອົາຂໍ້ທີສາມເລີຍພະອາຈານ. ໂອ້ ຂໍ້ທີສາມນີ້ກໍຄືກັນເດ້ ບໍ່ແມ່ນທຳມະດາເດ້. ອັດຖະຈະລິຍາເນາະ ຂ້ານ້ອຍເນາະ. ອັດຖະຈະລິຍາ ແປວ່າປະພຶດຕົວເອງໃຫ້ເປັນປະໂຫຍດຕໍ່ຄົນອື່ນ. ໂອ້ ທຳປະໂຫຍດເພື່ອຄົນອື່ນ. ໂດຍ ຄົນສ່ວນຫຼາຍຢາກໃຫ້ເຂົາເຈົ້າເຮັດໃຫ້ເຮົາ ແຕ່ວ່າເຮົານີ້ເຮັດໃຫ້ຄົນອື່ນ. ແຕ່ຄົນຈະມີສະເໜ່ຕ້ອງເຮັດຕົນເອງ ໃຫ້ຕົວເອງ ແລະ ຄົນອື່ນ ໃຫ້ ແລະ ຄົນອື່ນ. ໂອ້ ສ່ວນຫຼາຍຄົນທີ່ເຮັດໃຫ້ຄົນອື່ນນັ້ນຕ້ອງເຮັດໃຫ້ຕົວເອງຢູ່ແລ້ວ. ໂດຍ ໃນຂະນະເຮັດໃຫ້ຄົນອື່ນກໍຊື່ວ່າເຮັດໃຫ້ຕົວເອງເນາະ. ໂດຍ ແມ່ນ. ໃນຂະນະທີ່ເຮັດໃຫ້ຕົວເອງນີ້ກໍບໍ່ແນ່ວ່າຊິເຮັດໃຫ້ຄົນອື່ນ. ໂດຍ ແມ່ນບໍ່? ໂດຍ ຂ້ານ້ອຍ. ລອງຟັງເບິ່ງເນາະ ຂ້ານ້ອຍເນາະ. ໂດຍ ເຮັດຈັ່ງໃດຂ້ານ້ອຍ? ປະພຶດກາຍ ວາຈາ ໃຈ ໂດຍ ປະກອບດ້ວຍເມດຕາ. ປະກອບດ້ວຍເມດຕາ. ໂອ້ ປະພຶດກາຍ ວາຈາ ໃຈ ໃຫ້ເປັນປະໂຫຍດຕໍ່ຄົນອື່ນ ເຊັ່ນວ່າ ເອົາກາຍເຮົານີ້ ເອົາເຫື່ອ ໂດຍ ເອົາແຮງເຮົານີ້ໄປຊ່ອຍເຫຼືອຄົນອື່ນ. ໂອ້ ເອົາ ສົມມຸດວ່າ ໂດຍ ເຂົາເຈົ້າຂຶ້ນບ້ານໃໝ່. ໂດຍ ຂຶ້ນບ້ານໃໝ່ ໄປຊ່ອຍເຮັດເຮືອນໃໝ່ ໄປຊ່ອຍ ເຂົາເຈົ້າເຮັດໄຮ່ເຮັດນາກໍໄປຊ່ອຍ. ໂດຍ ແລ້ວມີວຽກບ້ານການເມືອງກໍໄປຊ່ອຍ ເອົາເຫື່ອເອົາແຮງໄປຊ່ອຍຖາກຊ່ອຍທາງ ຊ່ອຍປັດຊ່ອຍກວາດ ຊ່ອຍ ເຂົາເຈົ້າເຮັດບຸນບ້ານບຸນເຮືອນກໍຊ່ອຍໄປແຕ່ງຢູ່ຄົວກິນ ຊ່ອຍເກັບເຄື່ອງເກັບຂອງ ເກັບໂຕະເກັບຕັ່ງ ຊ່ອຍລ້າງຖ້ວຍຊ່ວຍຊາມ ປັດຕາດກວາດຍູເນາະ. ໂດຍ ໂອ້ຍ ມັນມີຫຼາຍແນວກໍຂະໜາດເນາະ ມັນມີກິດຈະກຳຫຼາຍ ຊ່ອຍໄດ້ເບິດທຸກຢ່າງຫັ້ນນະ. ໂອ້ຍ ຈະເປັນເຈົ້າເປັນນາຍເຂົາກໍໄປຊ່ອຍໄດ້. ມັນຕ້ອງຈຳກັດສະຖານທີ່ບໍ່ອາຈານ? ບໍ່ເລີຍຂະໜາດ ໂອ້ ບໍ່ເລີຍຂະໜາດ. ຢູ່ບ່ອນໃດທຳປະໂຫຍດບ່ອນນັ້ນເລີຍບໍ່ອາຈານ? ທຳໄດ້ເລີຍຂະໜາດ. ໂອ້ ແມ້ແຕ່ວ່າເຫັນຂີ້ເຫຍື້ອຕົກຢູ່ຂ້າງທາງກໍເກັບໄດ້ຂະໜາດ. ເກັບເລີຍເນາະ ຂະໜາດເນາະ. ໂອ້ ຄົນສ່ວນຫຼາຍມັກສະອາດແມ່ນບໍ່ຂະໜາດ? ໂດຍ ແຕ່ວ່າບໍ່ເຮັດສະອາດເນາະ. ໂດຍ ເຮົາເປັນຄົນເລີ່ມຕົ້ນ ເຮົາເຫັນຂີ້ເຫຍື້ອຕົກໝ່ອງໃດເຮົາເກັບເລີຍ. ໂອ້ ບ່ອນໃດບໍ່ຈົບບໍ່ງາມ ແຜ້ວຖາກວາດປັດ. ໂອ້ ບໍ່ຕ້ອງຮຽກຮ້ອງຈາກຄົນອື່ນເລີຍເນາະ ອາຈານເນາະ. ໂອ້ ເອົາ ຜູ້ທີ່ທຳປະໂຫຍດຕໍ່ຄົນອື່ນເປັນຄົນຈັ່ງໃດຂະໜາດ? ມີນ້ຳໃຈ. ໂດຍ ມີນ້ຳໃຈ ເສຍສະຫຼະ ເອື້ອເຟື້ອເຜື່ອແຜ່. ໂດຍ ນ້ຳໃຈນີ້ບໍ່ມີວັນແຫ້ງ. ບໍ່ມີວັນແຫ້ງ. ໂດຍ ມີຕະຫຼອດເນາະອາຈານເນາະ. ມີຕະຫຼອດ ໄຫຼຕະຫຼອດຂະໜາດ. ເໝືອນກັບບໍ່ນ້ຳເນາະ ພະອາຈານເນາະ. ແມ່ນນ້ຳສາງ ໂອ້ ຕັກໂລດ ຕັກກິນໂລດ ບໍ່ມີວັນໝົດ. ທຸກວັນນີ້ນ້ຳໃຈເລີ່ມໝົດແລ້ວເດ້. ໂອ້ ແຕ່ກ່ອນນີ້ນຳໜ້າເຮືອນໜ້າຊານມີໄຫນ້ຳ. ໂອ້ ຜູ້ໃດມາກໍຕັກກິນ ຕັກກິນ ທຳປະໂຫຍດໄດ້ຕະຫຼອດ. ແລ້ວບໍ່ກິນກໍເອີ້ນນະຂະໜາດ. ໂອ້ ຄົນຍ່າງກາຍມາ ມາກິນນ້ຳ ກິນນ້ຳກ່ອນ ມາກິນນ້ຳ ແລ້ວກໍມາກິນເຂົ້ານຳ. ໂອ້ ແຂກໄປໄທມານີ້ເອີ້ນມາເຂົ້າເຮືອນເຂົ້າຊານ ເອົານ້ຳໃຫ້ກິນ ເອົາ ສູບຢາກໍຫາຢາໃຫ້ສູບ ຖ້າຄ້ຽວໝາກກໍຫາໝາກໃຫ້ຄ້ຽວ. ແນ່ ນະ ໂດຍ ຫາເຂົ້າໃຫ້ກິນ ແລ້ວກະມີບ່ອນພັກບ່ອນເຊົາແລ້ວບໍ່? ເອົ້າ ນອນນີ້ເລີຍ. ໂອ້ ໂດຍ ເບິ່ງດູຄັນນ້ຳໃຈເຂົາເຈົ້າ ນ້ຳໃຈເນາະ. ໂດຍ ບໍ່ມີວັນເຫືອດແຫ້ງ ບໍ່ມີວັນເຫືອດແຫ້ງ ບໍ່ໄດ້ຮູ້ໜ້າຮູ້ຫຼັງເດ້. ໂອ້ ບໍ່ໄດ້ກ່ຽວວ່າເປັນພີ່ເປັນນ້ອງເດ້. ໂດຍ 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 ເປັນນັ້ນນະ ຄົນໂບລານຈະມີນ້ຳໃຈກວ້າງຂວາງເນາະ. ແຕ່ວ່າຂໍໃຫ້ໄດ້ທຳປະໂຫຍດເພື່ອຜູ້ອື່ນເນາະອາຈານເນາະ. ບໍ່ໄດ້ຫວັງຜົນຕອບແທນຫຍັງ. ບໍ່ໄດ້ຫວັງຜົນຕອບແທນເລີຍ ຂໍໃຫ້ໄດ້ເຮັດ. ຄົນບາງຄົນນີ້ຖ້າໄດ້ມາຈະດີໃຈ. ໂອ້ ຖ້າໄດ້ຈາກຄົນອື່ນມາ ຈະດີໃຈ ດີໃຈ ແລະ ແຕ່ອີກຄົນບາງຄົນ ຖ້າໄດ້ໃຫ້ຄົນອື່ນຈະດີໃຈ. ໂອ້ໂຫ ຍິ່ງກວ່າຮັບອີກ. ແຕກຕ່າງກັນຫຼາຍບໍ່ອາຈານ? ແຕກຕ່າງຫຼາຍຂະໜາດ. ໂອ້ ມັນຈະ ຈິດຄິດຈະໃຫ້ນີ້ຈະເບົາສະບາຍ ໂດຍ ມີຄວາມສຸກ ມີຄວາມສຸກ. ແຕ່ວ່າຄິດທີ່ຈະຮັບນີ້ ອາຈານລອງຄິດເບິ່ງ. ໂອ້ ມັນມີຄວາມໂລບເດ້ອາຈານ. ໂລບຂະໜາດ. ໂດຍ ມັນມີຄວາມໂລບ ໃຫ້ໜ້ອຍກໍບໍ່ມັກ ໂດຍ ໃຫ້ຂອງບໍ່ດີກໍບໍ່ມັກ. ໂດຍ ເອົາລະເດ້ຂະໜາດ. ໂອ້ ໃຫ້ໜ້ອຍໃຫ້ຫຼາຍ ມັນມີບັນຫາຢູ່ເນາະຂະໜາດເນາະ. ແລ້ວກໍຢາກເອົາຕະຫຼອດ ເປັນຄົນໂລບມາກລາບຫາຍ ເອົາ ໂດຍ ຢູ່ບໍ່ເຊົາ ແລ້ວບໍ່ເຄີຍຄິດຈະໃຫ້ຄົນອື່ນ. ໂອ້ ໂດຍ ອັນນີ້ນີ້ອຳນາດກິເລດ ແຕ່ວ່າການໃຫ້ຄົນອື່ນແລ້ວຈິດໃຈປອດໂປ່ງນີ້ເປັນບຸນເປັນກຸສົນ. ເປັນບຸນເປັນກຸສົນເນາະ. ໂດຍ ຍິ່ງໃຫ້ຍິ່ງຢາກໃຫ້ເນາະອາຈານເນາະ. ຍິ່ງໃຫ້ຍິ່ງຢາກໃຫ້. ນີ້ ໂອ້ ມັນຕົງກັນຂ້າມກັນເລີຍເນາະອາຈານເນາະ. ຕົງກັນຂ້າມເລີຍໃນຂະນະຕອນນີ້ເນາະ. ຜູ້ຢາກໄດ້ແລ້ວຢາກໄດ້ຢ່າງດຽວ. ແມ່ນແຫຼະ ແຕ່ຊິຂາດສະເໜ່ພວກນີ້ອາຈານ. ຂາດສະເໜ່ແທ້. ໂອ້ ໂດຍ ບັດນີ້ນະ ເຫັນເຂົາເຮັດອີ່ຫຍັງເຮົາໄປຊ່ອຍນີ້ນະ ໂດຍ ໂອ້ຍ ປະທັບໃຈຂະໜາດ. ເຫັນເຂົາເຈົ້າປະສົບອຸບັດຕິເຫດ ລົງໄປຊ່ອຍເລີຍ. ເຂົາເຈົ້າສ້ອມລົດຢູ່ເນາະ. ໂດຍ ເປັນຈັ່ງໃດລຸງ ເປັນຈັ່ງໃດອາ ເປັນຈັ່ງໃດອ້າຍ ເປັນຈັ່ງໃດ ໂອ້ຍ ລົດບໍ່ຕິດ ເອົາມາເບິ່ງ ຊິຊ່ອຍເບິ່ງດູ. ໂອ້ ຊ່ອຍກັນ. ເອົາ ໂອ້ ບໍ່ເປັນຫຍັງເດີ້ ຂ້ອຍຮູ້ຊ່າງ ຂ້ອຍຊິໂທຫາຊ່າງມາ. ໂອ້ ໂທລະສັບ ໂດຍ ຊ່າງມາສ້ອມໃຫ້. ປາດໂທ້ ຜູ້ໃດຈະບໍ່ປະທັບໃຈ. ໂອ້ ສຸດຍອດອາຈານ. ໂດຍ ຊາບຊຶ້ງຂະໜາດ ຊາບຊຶ້ງ ຊາບຊຶ້ງຫຼາຍຂະໜາດ. ໂດຍສະເພາະແມ່ນທຳປະໂຫຍດໃນຊ່ວງກຳລັງເກີດວິກິດເນາະອາຈານເນາະ. ເຈັບປ່ວຍຂະໜາດ. ໂດຍ ເຈັບປ່ວຍຢູ່ ເປັນຫຍັງລຸງ? ໂອ້ຍ ບໍ່ສະບາຍ. ເປັນອີ່ຫຍັງ? ໂອ້ຍ ຂ້ອຍມີຢາດີ. ເອົາຢາ ໂອ້ ເອົາເງິນເດີ ຂ້ອຍຊ່ອຍເຈົ້າເດີ. ບໍ່ຊັ້ນມາ ຂ້ອຍຊິພາໄປຫາໝໍ. ອາຈານຊິວ່າແນວໃດນີ້? ໂອ້ຍ ຂ້ານ້ອຍຈະຈຳໄວ້ຢູ່ໃນຫົວໃຈຕະຫຼອດຊີວິດ. ຂ້ານ້ອຍຊິເວົ້າເລື່ອງປະທັບໃຈຍິ່ງກວ່ານີ້ອີກ. ໂອ້ ໂດຍໆ ມີພໍ່ອອກຄົນໜຶ່ງ ເອົາແມ່ໄປປົວໂຮງໝໍ. ເອົ້າ ເວົ້າເລື່ອງໂຮງໝໍກໍເອົາໂຮງໝໍມະໂຫສົດນີ້ຊະກໍໄດ້ ມະໂຫສົດນີ້ກໍໄດ້. ໂດຍໆ ເອົາ ແລ້ວຄົນບໍ່ເວົ້າເນາະ. ໂດຍໆ ບອກຊື່ໂຮງໝໍເພິ່ນເດ້ ບອກຊື່ໂຮງໝໍເລີຍ. ບາດນີ້ ໂອ້ຍ ບາດນີ້ ອັນແມ່ຕາຍ ຊິເອົາເມືອບ້ານ ບໍ່ມີລົດຂະໜາດ. ໂດຍ ໂທໄປຫາໝູ່ ບໍ່ວ່າງ. ບໍ່ວ່າງອີກ ໝູ່ບໍ່ວ່າງ ບໍ່ວ່າງຂະໜາດ. ໂອ້ ຄຳອີກກໍຖາມວ່າ ອັນ ຊິເອົາລົດໄປຫຍັງ? ແມ່ເຮົາເສຍແລ້ວເດີ ໂຕຢາກໃຫ້ໂຕເອົາລົດມາແກ່ແມ່ໄປນີ້ນະ ເອົາແມ່ໄປເຮືອນ. ໂອ້ ໂຕບໍ່ວ່າງ ບໍ່ວ່າງ. ອ້າວ ຢ້ານເອົາຄົນຕາຍໄປໃສ່ລົດເພິ່ນ ຢ້ານເປັນສະເໜຍຈັງໄຮ. ໂອ້ ໂດຍ ຢ້ານມັນບໍ່ດີບໍ່ງາມຫັ້ນກໍນະ. ໂດຍ ແລ້ວໂທໄປຫາໝູ່ຜູ້ໃດກໍບໍ່ໄດ້ຈັກຄົນ ກໍເລີຍມານັ່ງນ້ຳຕາຊຶມຫັ້ນນະ. ໂດຍ ເສົ້າໂສກຊຶມ. ມີຜູ້ໜຶ່ງພາຍ່າງກາຍມາ ມາໂຮງໝໍຄືກັນ ມາຢາມຄົນປ່ວຍ. ໂດຍ ມາຢາມ ໂດຍ ມາຖາມວ່າ ເຈົ້າເປັນອີ່ຫຍັງ ຄືວ່າເສົ້າໆແທ້? ໂອ້ຍ ແມ່ຕາຍ. ແມ່ຕາຍກໍເສົ້າແລ້ວເນາະ ຄັນນັ້ນເນາະ. ໂດຍ ແລ້ວໝູ່ຍັງມາເຮັດເສົ້າອີກເນາະ. ໂດຍ ໝູ່ຍັງມາເຮັດໃຫ້ເສົ້າຕື່ມອີກ. ໂອ້ ມັນກໍດັບເບິນເສົ້າຕົວະ. ໂດຍ ຊ້ຳເຕີມກັນແທ້ ຊ້ຳເຕີມ ອັນໃດກໍໄດ້ ຍັງວ່າແຮ່ງກິ້ວເຂົ້າກິ້ວເຂົ້າ. ໂດຍ ສຸກເຂົ້າເສົ້າແຊກເນາະ. ໂດຍ ຍິ່ງທຸກຍິ່ງເສົ້າ. ຄົນນີ້ບອກວ່າ ຂ້ອຍຊິຊ່ອຍເຈົ້າ. ໂອ້ ຂ້ອຍຊິເອົາລົດຂ້ອຍໄປແກ່ໄປ ມາ ໄປ ສະເໜີເງື່ອນໄຂເລີຍ. ໂດຍ ແລ້ວໄປຫາມນຳຂະໜາດ. ໂອ້ ຫາມຊ່ອຍອີກ ໄປຊ່ອຍກັນລາກຕຽງ. ໂອ້ ຫາມມາເລີຍ ແລ້ວຫາມຂຶ້ນລົດ. ບ້ານເຈົ້າຢູ່ໃສ? ບອກຂ້ອຍ ໄປສົ່ງຮອດເຮືອນ. ໄປສົ່ງຮອດເຮືອນອີກ. ໂດຍ ສົ່ງຮອດເຮືອນແລ້ວຍັງບໍ່ພໍ ເອົາເງິນໃຫ້ ຊ່ອຍອີກ ຊ່ອຍຂະໜາດ. ໂອ້ຍ ໂດຍ ຊ່ອຍ ບອກວ່າເອົາເງິນນີ້ເດີ ຂ້ອຍຊ່ອຍເຮັດບຸນນຳເດີ. ໂດຍ ແລ້ວຍັງບໍ່ພໍ ມື້ຕັກບາດຢາດນ້ຳຍັງມາຮ່ວມອີກ ມື້ໄປເຜົາສົບຍັງມາຮ່ວມ. ໂອ້ຍ ມັນປະທັບຈິດປະທັບໃຈ ບໍ່ຊ່ວງບໍ່ເຊົາ. ຕັ້ງແຕ່ມື້ນັ້ນເປັນຕົ້ນມາ ບໍ່ລືມເຫັນໜ້າເຫັນຕາມາຕະຫຼອດ. ບໍ່ລືມບຸນຄຸນເລີຍເນາະ. ອັນນີ້ຄົນນັ້ນທຳປະໂຫຍດ. ເຫັນບໍ່ ຂະໜາດບາງທີ່ບາງປະເທດເນາະ ເຂົາເອີ້ນວ່າມີອັນມູນນິທິເກັບສົບຫັ້ນນະ. ໂອ້ ບໍ່ເລືອກວ່າເປັນພີ່ເປັນນ້ອງ ບໍ່ເລືອກໃຜແລ້ວ ໄປເກັບສົບແລ້ວກໍມາເຜົາໃຫ້ ແລ້ວເຮັດບຸນໃຫ້. ເຮັດບຸນໃຫ້ອີກເນາະ. ນີ້ທຳປະໂຫຍດເດ້ຂະໜາດນະ. ໂອ້ ທຳປະໂຫຍດ. ໂດຍໆ ບາງຄົນກໍທຳປະໂຫຍດຕໍ່ຄົນອື່ນນີ້ກໍມີຫຼາຍແນວເນາະ. ໂດຍ ໂດຍ ຂະໜາດ ຕັ້ງສູນເປັນທີ່ປຶກສາ. ໂອ້ ຜູ້ໃດມີບັນຫາຫຍັງມາປຶກສາໄດ້. ປຶກສາ ອັນນີ້ທຳປະໂຫຍດທາງຄຳເວົ້າ ທາງຄຳເວົ້າເນາະ ດ້ານກົດໝາຍ ດ້ານອີ່ຫຍັງກັນ ບໍ່ມີ ກ່ຽວທຸລະກິດລົ້ມຈົມ ມີບັນຫາຫຍັງໃຫ້ມາໂທມາຖາມໄດ້ ມາປຶກສາໄດ້. ອັນນີ້ກໍເປັນປະໂຫຍດຫຼາຍຂະໜາດ. ເປັນປະໂຫຍດຫຼາຍເນາະ. ໂດຍ ເຊັ່ນ ຫຼືວ່າເຂົາບໍ່ຂໍຮ້ອງລະ ເຫັນແລ້ວກໍເອົາໂລດຂະໜາດ. ຈັ່ງຫັ້ນນີ້ອາຈານອິນແປງນີ້ມາອອກລາຍການ ອາຈານທຳປະໂຫຍດຫຼາຍຂະໜາດ. ໂດຍ ຂະໜາດ ເອີ້ນວ່າທຳປະໂຫຍດທາງວາຈາ ທາງວາຈາເນາະ ຂະໜາດ ໃຫ້ອອກເວົ້າທຳມາ ໃຫ້ອອກຕົນຍາດໂຍມໄດ້ຮູ້ໄດ້ຟັງ ອັນໃດດີບໍ່ດີ ອັນໃດຊີ້ໂທດຊີ້ຄຸນເນາະ ຂະໜາດເນາະ. ໂດຍ ຊີ້ຄຸນຊີ້ໂທດ. ຄົນເປັນຈຳນວນຫຼວງຫຼາຍນັ່ງຢູ່ທາງບ້ານບໍ່ຕ້ອງມາ. ໂດຍ ການທີ່ອາຈານອິນແປງໄປບິນບາດ ອາຈານອິນແປງກໍທຳປະໂຫຍດ. ໂດຍ ຂະໜາດ ທຳປະໂຫຍດ ແຕ່ມອງມຸມໜຶ່ງຄືວ່າໄປເອົາເນາະ. ໂດຍ ແຕ່ມອງຢ່າງໜຶ່ງນີ້ໃຫ້ເດ້ຂະໜາດ. ໂດຍ ເອົາໄປເອົາບຸນໄປຝາກຮອດບ້ານຮອດເຮືອນ. ໂດຍ ເຂົາບໍ່ຈຳເປັນຕ້ອງມາວັດເສຍເວລາ. ໂອ້ ໃສ່ບາດຢູ່ຫັ້ນເລີຍ. ໂດຍ ນັ້ນ ແຖມເປັນການແລກປ່ຽນບຸນອີກອາຈານ. ໂດຍ ບຸນ ເນາະ ເຂົາກໍໄດ້ບຸນ ເຮົາກໍໄດ້ບຸນ. ໂດຍ ໂອ້ ເອົາ ບັດນີ້ເອົາ ເຂົາໄດ້ບຸນຈັ່ງໃດ ເຂົາກໍໄດ້ບໍລິຈາກທານ. ໂດຍ ແລ້ວກໍເຫັນຄູບາອາຈານມາ ມັນອົບອຸ່ນເນາະ. ໂດຍ ມີຄວາມສຸກ ພະອາຈານ ມີຄວາມສຸກໃຈ. ໂດຍ ບັດນີ້ເຮົາໄດ້ບຸນບໍ່ຂະໜາດ? ໄດ້ແທ້ ໄດ້ແທ້. ໂດຍ ເຮົາໄດ້ບຸນຈັ່ງໃດຕິ ເຮົາໄດ້ເອົາອາຫານການກິນກະໄປແບ່ງສູ່ພະສູ່ຈົວສູ່ຄູບາອາຈານກິນ ແລ້ວກໍເສດເຫຼືອກໍອອກຕົນຍາດໂຍມ ອອກຕົນຍາດໂຍມ ໝູໝາກາໄກ່. ໂອ້ ໂດຍ ໂອ້ ເປັນວົງ ເຮົາໄດ້ເຮັດບຸນເນາະ. ໂດຍ ເຮົາໄດ້ເຮັດບຸນ ເອົາຂອງແມ່ອອກມາເຮັດບຸນ. ໂດຍ ຂ້ານ້ອຍກໍຄືກັນ ໄປບິນບາດໄດ້ມາກະ ໂດຍ ຂ້ານ້ອຍຕັ້ງຈິດວ່າ ຂໍແບ່ງອັນເຂົ້ານ້ຳໂພຊະນາອາຫານນີ້ເປັນທານແກ່ຄູບາອາຈານ ສາມະເນນ ອອກຕົນຍາດໂຍມ ຕະຫຼອດເຖິງສັບພະສັດທັງຫຼາຍ ຮອດມົດແມງ ແລ້ວກໍຂໍອຸທິດບຸນກຸສົນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງ ໄປເລີຍຂະໜາດ. ໂອ້ ການທຳປະໂຫຍດນີ້ ອາຈານແຜ່ເມດຕາໄປ ກໍອາຈານຖືວ່າທຳປະໂຫຍດ. ໂດຍ ອາຈານແຜ່ບຸນກຸສົນ ອຸທິດບຸນກຸສົນໄປຫາສັບພະສັດທັງຫຼາຍ ໄປຫາພີ່ຫານ້ອງ ຫາພໍ່ຫາແມ່ ຫາໃຜກໍຢ່າ ອາຈານກໍຖືວ່າເຮັດປະໂຫຍດຄືກັນ. ໂດຍ ເຮັດປະໂຫຍດໄດ້ຄືກັນເນາະ. ໂດຍ ເຮັດປະໂຫຍດຄືກັນເດ້. ເພາະສະນັ້ນ ຖ້າຈະທຳປະໂຫຍດແລ້ວ ຢ່າໄປລໍຖ້າເວລາ ບໍ່ຕ້ອງເລືອກເວລາ ບໍ່ຕ້ອງເລືອກສະຖານທີ່ ບໍ່ຕ້ອງເລືອກຄົນ. ໂອ້ ເຮັດໂລດເນາະຂ້ອຍເນາະ. ໂດຍ ໂອ້ ເຂົາເຈົ້ານັ່ງຊຶມຢູ່ ອາຈານໄປເວົ້າປອບໃຈ ໃຫ້ກຳລັງໃຈ ອາຈານກໍຖືວ່າເຮັດປະໂຫຍດ. ໂອ້ ໂດຍໆ ທ່ານຜູ້ຟັງອາຈານ ຜູ້ຟັງຂະນະນີ້ກຳລັງຟັງນີ້ອາຈານ ທຳປະໂຫຍດໄດ້ບໍ່ອາຈານ? ຜູ້ທີ່ຟັງ ກຳລັງຟັງລາຍການ ທຳປະໂຫຍດຂະໜາດ. ໂອ້ ໂດຍ ເມື່ອຕົວເອງໄດ້ຟັງແລ້ວຈຳໄດ້ກໍໄປເວົ້າຕໍ່. ໂດຍ ແລ້ວໃນຂະນະທີ່ເຮົາຟັງທຳຢູ່ ເຮົາກໍຈິດເປັນກຸສົນໄດ້ບຸນ. ໂອ້ ເຮົາອຸທິດສ່ວນບຸນກຸສົນໄປໄດ້ອີກເດ້ຂະໜາດ. ໂອ້ ຖືປາດຖະໜາໃຫ້ຜູ້ອື່ນ ໂດຍ ໄດ້ຮັບໄດ້ຊົມໄດ້ຟັງນຳອາຈານເນາະ. ໂດຍ ຊື່ວ່າອອກຕົນຍາດໂຍມມີສ່ວນຮ່ວມ ໂດຍ ມີສ່ວນຮ່ວມໃນການຟັງທຳມະ ຮ່ວມການສົ່ງເສີມພະພຸດທະສາສະໜາ ຮ່ວມເສີມເຜີຍແຜ່ສາສະໜາຄືກັນ. ໂອ້ ອັນນີ້ແບບວ່າໃຫ້ຄວາມຮ່ວມມື. ສົມມຸດວ່າອາຈານເວົ້າໄປບໍ່ມີຄົນຟັງ ອາຈານຊິເວົ້າໃຫ້ຜູ້ໃດຟັງ? ໂອ້ຍ ບໍ່ຢາກເວົ້າເລີຍຂ້ານ້ອຍ. ແຕ່ວ່າຍັງມີຜູ້ຟັງຢູ່ເດ້ຂ້ານ້ອຍ. ຍັງມີຢູ່. ຄົນບໍ່ຟັງ ຜູ້ໃດຟັງຫັ້ນນະ? ໂອ້ ເທວະດາ. ເທວະດາ. ເທວະດາຟັງໄດ້ຂ້ານ້ອຍ. ໂອ້ ໂດຍໆ. ເພາະຊື່ວ່າຄຳເວົ້າ ປິຍະວາຈາ ຄຳເວົ້າຂອງພຸດທະເຈົ້ານີ້ ເປັນຄຳເວົ້າສຸພາສິດ ເປັນຄຳເວົ້າທີ່ດີມີປະໂຫຍດ ເທວະດາມັກຟັງຂ້ານ້ອຍ. ເພາະນັ້ນເທວະດາກໍຟັງອາຈານເດີຕອນນີ້ເດີ. ໂດຍ ມະນຸດກໍຟັງ. ມະນຸດກໍຟັງນະຂ້ານ້ອຍ. ພົມກໍຟັງ. ໂອ້ ມີຫຼາຍພາກສ່ວນເນາະພະອາຈານ. ໂອ້ ໄດ້ຫຼາຍຂ້ານ້ອຍ ໄດ້ຫຼາຍ ພາກສ່ວນ. ໂດຍ ອັນນີ້ຂໍ້ອັດຖະຈະລິຍາ ຄືທຳປະໂຫຍດເນາະອາຈານເນາະ. ໂດຍ ທັງປະໂຫຍດຕົນ ແລະ ປະໂຫຍດຄົນອື່ນ. ຂ້ານ້ອຍ. ບັດນີ້ຂໍ້ສຸດທ້າຍອາຈານ ເອົາສາມຂໍ້ມາສະຫຼຸບລວມເລີຍອາຈານ. ຂໍ້ສຸດທ້າຍນີ້ເນາະ. ໂດຍໆ. ໂອ້ ຂໍ້ສຸດທ້າຍນີ້ບໍ່ຈົບກໍບໍ່ໄດ້ແລ້ວ ເວລາມັນຊິໝົດແລ້ວເນາະ. ໂດຍ ເອົາແນວໃດກັນໄດ້. ຂໍ້ນີ້ສະມານັດຕະຕາເດີຂ້ານ້ອຍເດີ. ໂດຍ ເອົາພາສາບາລີຂອງພຸດທະເຈົ້າກັນເນາະ. ໂດຍ ສະມານັດຕະຕາ. ບໍ່ຊັ້ນບໍ່ເປັນມົນເດ້. ໂດຍ ພາສາພຸດທະເຈົ້ານີ້ເປັນມົນເຂົ້າໄປ. ໂດຍ ແປວ່າປະພຶດຕົວເອງໃຫ້ເປັນຄົນສະເໝີຕົ້ນສະເໝີປາຍ ບໍ່ຖືເນື້ອຖືໂຕ. ໂອ້ ໂດຍ ສະເໝີຕົ້ນສະເໝີປາຍ. ວາງຕົນໃຫ້ເປັນຄົນສະເໝີຕົ້ນສະເໝີປາຍ ເປັນຄົນຕ່ຳ ບໍ່ຖືເນື້ອຖືໂຕ. ບາງຄົນເນາະ ບາງຄົນນີ້ບໍ່ສະເໝີ. ໂດຍ ເວລາໄປຫາເຂົາເຈົ້າ ຂໍຄວາມຊ່ວຍເຫຼືອ ເຂົາເຈົ້າເວົ້າດີໆ. ໂອ້ຍ ມືນີ້ອ່ອນເດ້ຂ້ານ້ອຍ. ໂດຍ ມືອ່ອນອີກ. ທັງນົບທັງໄຫວ້ໄປເນາະ. ໂດຍ ເວົ້າກໍດີ ພໍ່ຈັ່ງຊັ້ນແມ່ຈັ່ງຊີ້. ໂດຍ ໄປຫາ ເພິ່ນໄປຫາສຽງ ໄປແຈກອັນໂຄສະນາຂາຍເຄື່ອງ. ໂດຍ ເພິ່ນກໍ ໂອ້ຍ ຈະແມ່ນເພິ່ນເວົ້າດີ. ໂດຍ ບັດນີ້ລອງໄປຫາເພິ່ນດູ. ໂອ້ ຈາກມືອ່ອນໆເປັນຈັ່ງໃດອາຈານ? ບໍ່ເຄີຍເຫັນ ບໍ່ຮູ້. ໂອ້ ຈາກມືພະນົມມືຄ້ຳແອວບໍ່ອາຈານ? ຄ້ຳແອວ ຊີ້ໜ້າ. ໂອ້ ອັນນີ້ກໍບໍ່ຄວນເນາະ. ໂອ້ ອັນນີ້ບໍ່ສະເໝີຕົ້ນສະເໝີປາຍເນາະ. ຖ້າເຮົາ ຖ້າຈັ່ງຊີ້ຊະ ຂ້ານ້ອຍວ່ານະ. ໂດຍ ຢາກຮູ້ວ່າຕົວເອງເປັນຄົນສະເໝີຕົ້ນ ຫຼືຢາກຮູ້ວ່າຜູ້ໃດກໍແລ້ວແຕ່ເນາະ. ໂດຍ ເບິ່ງກວ່າການປະພຶດຫັ້ນນະ. ໂດຍ ເຂົາມາຫາເຮົາກໍດີ ບັດນີ້ເຮົາລອງໄປຫາເຂົາເບິ່ງ ກໍຍັງຄືເກົ່າຢູ່ ສະແດງວ່າສະເໝີແລ້ວຂ້ານ້ອຍ. ໂດຍ ຄຳເວົ້າຄືກັນເດ້. ໂດຍ ຄຳເວົ້າຍັງບໍ່ປ່ຽນ. ເວລາມາຫາເຮົານີ້ເວົ້າດີ ເວລາເຮົາໄປຫາເຂົາກໍຍັງດີຢູ່ຄືເກົ່າ. ໂອ້ ນີ້ສະແດງວ່າສະເໝີເນາະ. ທົດສອບຄົນເນາະອາຈານເນາະ. ທົດສອບຄົນນະ. ທົດສອບຄົນຄົນນັ້ນ. ຕົວນີ້ແຫຼະ ການປະພຶດປະຕິບັດ. ໂອ້ ຢາກຮູ້ວ່າຄົນນັ້ນກະຕັນຍູ ຄົນນັ້ນບໍ່ກະຕັນຍູ ກໍຮູ້ໄດ້ຕົວນີ້ແຫຼະ. ໂອ້ ການກະທຳນີ້ແຫຼະ. ໂດຍ ແລ້ວກໍເດີຂ້ານ້ອຍ ຜູ້ໃດແດ່ເນາະ ເຈົ້ານາຍ. ເຈົ້ານາຍ. ເຈົ້ານາຍທີ່ໂຕເນາະ ເນາະ. ໂອ້ ໂດຍ ບໍ່ເປັນຄົນ ສົມມຸດວ່າເນາະ ງົວລືມຕີນເນາະ. ໂດຍ ສົມມຸດວ່າຄົນນີ້ເນາະອາຈານເນາະ ເຄີຍເປັນໝູ່ເປັນຄູ່ກັນເນາະອາຈານເນາະ. ສະໄໝກ່ອນແມ່ນບໍ່? ໂດຍ ສະໄໝກ່ອນອາຈານ. ບັດນີ້ມາເປັນເຈົ້າເປັນນາຍເນາະ. ໂດຍ ມາເປັນຄົນຮັ່ງຕັງມີເນາະ. ໂດຍ ມາພໍ້ໝູ່ພໍ້ພວກກໍຍັງຄືເກົ່າ ໂອ້ຍ ໝໍ ມາ ມາ ມາ. ໂອ້ ຍັງຕ້ອນຮັບຂັບສູ້. ຕ້ອນຮັບຂັບສູ້ດີ ບໍ່ຖືເນື້ອຖືໂຕ. ອັນນີ້ແຫຼະຂ້ານ້ອຍ. ໂອ້ ຍັງວ່າສະເໝີຕົ້ນສະເໝີປາຍ. ສະເໝີຕົ້ນສະເໝີປາຍ ແຕ່ກ່ອນເປັນອັນນັ້ນ. ໂດຍ ດຽວນີ້ກໍເປັນອັນນັ້ນ. ໂອ້ ໂດຍ ບໍ່ແມ່ນ ອັນນັ້ນອັນໜຶ່ງເນາະ. ໂດຍ ບັດນີ້ເຈົ້ານາຍກັບລູກນ້ອງ. ໂດຍ ກໍຄືກັນນະຂ້ານ້ອຍ. ເວລາອອກໄປຢ້ຽມພີ່ນ້ອງຕາມຊົນນະບົດ ກໍເວົ້າດີຈັ່ງຊັ້ນຈັ່ງຊີ້ເດີ ພໍ່ແມ່ພີ່ນ້ອງປະຊາຊົນ ມີຫຍັງໄປຫາຂ້ອຍ ຂ້ານ້ອຍເດີ ຫາຂ້ອຍເດີ. ໂດຍ ໂດຍ ເຂົາມາຫາກໍຕ້ອນຮັບດີ. ຕ້ອນຮັບດີ ຄືເກົ່າ. ໂອ້ ມາຫຍັງລຸງ ປ້າມາຫຍັງ? ໂອ້ຍ ຈັ່ງຊີ້ຈັ່ງຊັ້ນນະ ບໍ່ມີເຂົ້າກິນ ແລ້ງນ້ຳຖ້ວມຈັ່ງຊັ້ນຈັ່ງຊີ້ເນາະ ຂາດເຂີນ. ໂອ້ ດຽວຊິຊ່ອຍເດີ. ໂດຍ ກໍຊ່ອຍອີ່ຫຼີ. ໂດຍ ນະ ຫຼືວ່າ ເອົ້າ ບັດນີ້ຜູ້ນ້ອຍກໍຄືກັນເດ້ຂ້ານ້ອຍ ຜູ້ນ້ອຍກັບຜູ້ໃຫຍ່ກໍຄືກັນເດ້. ຜູ້ນ້ອຍກັບຜູ້ໃຫຍ່ຄືກັນອີກ. ໂດຍ ຜູ້ນ້ອຍນີ້ກໍຕ້ອງສະເໝີຕົ້ນສະເໝີປາຍ ໄປຫາຜູ້ໃຫຍ່ເປັນແນວໃດ ຜູ້ໃຫຍ່ມາຫາກັນແນວນັ້ນ. ໂດຍ ເຊັ່ນນັ້ນເນາະ ບໍ່ວ່າຜູ້ໃດຂ້ານ້ອຍ ປະພຶດໂຕແນວນີ້ ບໍ່ຖືເນື້ອຖືໂຕ ບໍ່ເປັນຄົນກະດ້າງ. ໂດຍ ເພິ່ນບອກວ່າເນາະ ທຳດີກໍໃຫ້ທຳດີສະເໝີຕົ້ນສະເໝີປາຍ. ໂດຍ ເນາະອາຈານເນາະ ໃຫ້ທານກໍສະເໝີຕົ້ນສະເໝີປາຍ. ໂດຍ ສະເໝີຕົ້ນສະເໝີປາຍ. ໂອ້ ເວົ້າຈາກໍປະພຶດເປັນ ທຳຕົວເອງເປັນຄົນເສຍສະຫຼະເນາະ. ໂດຍ ທຳປະໂຫຍດຂອງຄົນ ກໍເປັນຄົນສະເໝີຕົ້ນສະເໝີປາຍ. ໂອ້ ອັນນີ້ຖືວ່າເປັນສະເໜ່ທີ່ສຸດເນາະອາຈານເນາະ. ໂດຍ ອັນຫົວແນວໃດ ຫາງກໍແນວນັ້ນເນາະຂ້ານ້ອຍ. ໂດຍ ຫົວແນວໜຶ່ງ ຫາງແນວໜຶ່ງກໍບໍ່ໄດ້ເດ້. ໂດຍ ຫົວເປັນມັງກອນ ຫາງເປັນງູຂຽວ. ໂດຍ ກໍບໍ່ໄດ້ຂ້ານ້ອຍ. ໂດຍ ເນາະ ແລ້ວກໍກົກແນວໃດ ປາຍກໍແນວນັ້ນ. ໂອ້ ກົກຊື່ປາຍຊື່. ກົກຊື່ກັບປາຍກໍຄວນຈະຊື່. ໂດຍ ບໍ່ແມ່ນກົກຊື່ປາຍຄົດ ກົກຄົດປາຍຊື່ຊີ້ເນາະ. ຈັ່ງຊັ້ນນະ. ໂອ້ ຖືວ່າເປັນສະເໜ່ແຮງທີ່ສຸດເລີຍພະອາຈານເນາະ. ແຮງທີ່ສຸດຂ້ານ້ອຍ. ໂອ້ ສິ່ງເຫຼົ່ານີ້ເນາະ. ໂດຍຂ້ານ້ອຍ. ແລ້ວກໍຄົນສ່ວນຫຼາຍຈະລືມພີ່ລືມນ້ອງ ລືມມິດລືມສະຫາຍ ຍ້ອນອີ່ຫຍັງ? ໂອ້ ຍ້ອນ ມີລາບ ມີຍົດ ມີ ສັນລະເສີນ ສັນລະເສີນ ໄດ້ຮັບຄວາມສຸກ. ໂດຍ ຈະລືມປະໝາດມົວເມົາ ລືມພີ່ລືມນ້ອງ. ໂອ້ ເອີ້ນວ່າເປັນຄົນລືມຕົວ ງົວລືມຕີນ. ງົວລືມຕີນ. ທິດຖິມານະຕົວນີ້ນະ ເປັນເຫດໃຫ້ທຳລາຍຄົນ. ທຳລາຍສະເໜ່ຂອງຄົນຄົນນັ້ນເລີຍ. ແມ່ນແຫຼະ ເຮົາຮູ້ຕົວວ່າເຮົາເປັນຄົນຈັ່ງໃດ ເຮົາເປັນຄົນບ້ານນອກບ້ານນາ ມາໄດ້ດັບໄດ້ດີ ເຮົາກໍບໍ່ລືມພີ່ລືມນ້ອງ ລືມບ້ານລືມເຮືອນ. ໂອ້ ບໍ່ລືມອັນບັ້ງໃສ່ແຮ່ແພໃສ່ບືເຮົາ. ໂດຍ ຫຼາຍຄົນເດ້ອາຈານ. ໂດຍ ເຄີຍແບບວ່າເພິ່ນ ແຕ່ກ່ອນເນາະ ກໍຢູ່ບ້ານນອກບ້ານນາເນາະອາຈານເນາະ ຫຼັງຈາກທີ່ວ່າມາຢູ່ວຽງຢູ່ນາ ຫຼືວ່າຢູ່ໃສກໍຕາມ ໂດຍ ຈະເລີນຮຸ່ງເຮືອງແລ້ວ ຫຼາຍຄົນນີ້ບໍ່ລືມບ້ານລືມເມືອງອາຈານ. ໂອ້ ອັນນີ້ອະນຸໂມທະນາ ເປັນສະເໜ່ແຮງຂະໜາດ ກັບໄປຊ່ວຍບ້ານຊ່ວຍເມືອງອາຈານ ໂອ້ ຂົນຂວາຍໄປ ດີຫຼາຍຂະໜາດ. ໂອ້ ຄົນນີ້ຈະຢູ່ໃນຫົວໃຈຂອງທຸກໆຄົນເລີຍອາຈານ. ເປັນສະເໜ່ເນາະ. ໂດຍ ບ້ານລາວກໍຈາລຶກບຸນຄຸນໄວ້ຕະຫຼອດ. ໂອ້ ຕະຫຼອດ ເລີຍ ເຊັ່ນອາຈານອິນແປງເນາະ ອາຈານອຸດອນກໍໄດ້ຂະໜາດ. ຍົກຕົວຢ່າງ ຍົກຕົວຢ່າງໄດ້ ໂອ້ ຈະຍົກຕົວເອງບໍ່ໄດ້ເດ້ຂະໜາດ. ໂດຍ ຕ້ອງຍົກຄົນອື່ນເດ້. ຊິຍົກໃຫ້ຂະໜາດ. ເອົາ ຍົກອາຈານຊະໄປ. ໂດຍ ອາຈານໄປຢູ່ບ້ານພັດທະນານັ້ນນະ. ໂດຍ ວັດໂພໄຊ ໄປສ້າງສິມ ໄປພັດທະນານັ້ນນີ້ ຊື່ຂອງອາຈານຈະຢູ່ໃນຄວາມຊົງຈຳຂອງອອກຕົນຍາດໂຍມຕະຫຼອດໄປ. ໂດຍຂະໜາດ. ບໍ່ມີລືມຂະໜາດ. ໂດຍ ເຊັ່ນວ່າເຮົາລະນຶກເຖິງພະພຸດທະເຈົ້າເນາະ. ໂດຍ ຖ້າເພິ່ນບໍ່ດີຈິງນີ້ ຄົນຕ້ອງລືມນະ 2000 ກວ່າປີແລ້ວ. ໂອ້ ໂດຍຂະໜາດ ເນາະ. ບໍ່ມີວັນລືມເນາະພະອາຈານເນາະ. ບໍ່ລືມເດ້. ເອົາ ມາເວົ້າໃກ້ໆເຮົານີ້ກໍໄດ້. ໂດຍ ເວົ້າເລື່ອງທ່ານຜູ້ນຳເນາະ. ໂດຍ ທ່ານໄກສອນ ພົມມະວິຫານ. ໂດຍ ທ່ານສຸພັນນຸວົງ. ທ່ານສຸພັນນຸວົງ ແມ່ນຜູ້ໃດຊິລືມເພິ່ນໄດ້ອະ? ໂອ້ ບໍ່ມີວັນລືມເລີຍອາຈານ. ບໍ່ມີວັນລືມ. ຕາບໃດຍັງເປັນຄົນລາວອາຈານ. ບໍ່ລືມເລີຍຂະໜາດ. ເຖິງຈະບໍ່ເປັນຄົນລາວກໍຕ້ອງບໍ່ລືມຂະໜາດ. ບໍ່ລືມ. ເພາະຄົນດັງຂອງໂລກນີ້ ໂອ້ ບໍ່ມີຜູ້ໃດລືມ. ໂດຍ ເປັນຄົນຂອງໂລກແລ້ວເນາະ. ໂດຍ ບໍ່ລືມ. ຄົນທີ່ທຳປະໂຫຍດຕໍ່ໂລກນີ້ບໍ່ມີຜູ້ໃດລືມໄດ້. ອໍ ອັນນີ້ແຫຼະ ເວລາຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ດອກຂະໜາດ. ໂດຍ ເນຍ ຕົກນ້ຳກໍບໍ່ໄຫຼ ຕົກໄຟບໍ່ໄໝ້ ຄົນພວກນີ້ນະ. ແລ້ວກໍບໍ່ວ່າຄົນ ບໍ່ວ່າເທວະດາເນາະ ກໍຄິດຮອດຄິດເຖິງ ແລ້ວກໍໃຫ້ຄວາມສຳຄັນ. ຄົນພວກນີ້ຈະມີສະເໜ່ຕະຫຼອດ ຕໍ່ເພດຕົງກັນຂ້າມ ທຸກເພດທຸກໄວ ທຸກຈຳພວກເລີຍ. ຕອນຍັງຊິມີຊີວິດກໍມີສະເໜ່ ຕາຍໄປກໍຍັງມີສະເໜ່ເນາະພະອາຈານເນາະ. ຕາຍໄປກໍມີສະເໜ່ ບໍ່ຈືດບໍ່ຈາງ. ໂອ້ ຂະໜາດກະດູກກໍຍັງມີສະເໜ່ອາຈານ. ກະດູກກໍມີສະເໜ່. ໂອ້ ອະນຸສາວະລີເນາະ ຮູບປັ້ນເພິ່ນເນາະ. ໂດຍ ຊື່ ມີສະເໜ່ໝົດເລີຍ. ມີສະເໜ່ໝົດ. ນີ້ນະ ຜູ້ນຳເພິ່ນເຄີຍຍ່າງມາທາງນີ້ພຸ້ນນະຂະໜາດ. ໂດຍ ແລ້ວເປັນຫຍັງເຮົາຈຶ່ງບໍ່ເຮັດຕາມເພິ່ນອາຈານເນາະ? ຈັ່ງວ່າຂະໜາດ ກໍວ່າຄົນສ່ວນຫຼາຍລໍຄົນອື່ນນີ້. ໂດຍ ສົມມຸດວ່າບໍ່ຢາກໃຫ້ຄົນອື່ນ ຢາກໃຫ້ຄົນອື່ນໃຫ້ໂຕເອງ. ອໍ ຢາກຮັບເນາະຂະໜາດ. ໂດຍ ເວົ້າເລື່ອງອັນເວົ້າຄຳຈາ ຄຳເວົ້າຄຳຈາ ກໍຢາກໃຫ້ຄົນອື່ນເວົ້ານຳໂຕເອງດີໆ. ໂດຍ ຢາກໃຫ້ຄົນອື່ນເຮັດກ່ອນຂະໜາດ. ໂອ້ ຢາກເຫັນຄົນອື່ນກ່ອນ. ຢ່າງເຊັ່ນວ່າ ອັນການໃຫ້ຂອງເນາະ ຢາກໃຫ້ຄົນອື່ນເອົາຂອງມາໃຫ້ ໂຕເອງລະບໍ່ເຄີຍໃຫ້ຂອງຄົນອື່ນຈັກເທື່ອ. ອໍ ໂດຍ ບັດນີ້ຄຳເວົ້າເນາະ ຢາກໃຫ້ຄົນອື່ນເວົ້າດີ ເພາະສະນັ້ນ ຂ້ານ້ອຍເວົ້າຈັ່ງຊີ້ຊະໄປ ເລີ່ມຕົ້ນແຕ່ເຮົາກ່ອນ. ໂດຍ ຢາກໃຫ້ຄົນອື່ນໃຫ້ຂອງເຮົາ ເຮົາໃຫ້ກ່ອນ. ໂດຍ ໃຫ້ກ່ອນ. ຢາກໃຫ້ຄົນອື່ນເວົ້າດີນຳເຮົາ ເຮົາເວົ້າດີນຳເຂົາເຈົ້າກ່ອນ. ໂດຍ ຢາກໃຫ້ຄົນອື່ນຍິ້ມໃຫ້ເຮົາ ເຮົາຍິ້ມໃຫ້ເຂົາກ່ອນ. ໂດຍ ຢາກໃຫ້ຄົນອື່ນນີ້ທຳປະໂຫຍດຕໍ່ເຮົາ ເຮົາທຳປະໂຫຍດຕໍ່ເຂົາກ່ອນ. ໂດຍ ໂດຍ ຂ້ານ້ອຍ ທຸກຢ່າງເລີ່ມຕົ້ນຕໍ່ເຮົາເນາະ. ໂດຍ ຢ່າງຂ້ານ້ອຍເວົ້າເມື່ອກີ້ນີ້ ເຮົາບໍ່ສາມາດໃຫ້ຄົນທັງໂລກຮັກເຮົາໄດ້ ແຕ່ເຮົາສາມາດຮັກຄົນທັງໂລກໄດ້. ໂອ້ ເຮົາບໍ່ສາມາດໃຫ້ຄົນອື່ນເວົ້າດີນຳເຮົາໄດ້ ແຕ່ເຮົາສາມາດເວົ້າດີຕໍ່ຄົນອື່ນໄດ້ທຸກຄົນ. ໂອ້ ເຮົາເລີ່ມຕົ້ນຕົວເຮົາໄດ້ເບິດຂະໜາດ. ໂດຍ ອັນນີ້ຖ້າຜູ້ໃດປະຕິບັດໄດ້ ໂດຍ ຈະເປັນຄາຖາມະຫາສະເໜ່ ແລະບໍ່ມີເສື່ອມ ບໍ່ມີວັນເສື່ອມ ບໍ່ເສຍເງິນ ບໍ່ເສຍເງິນ ຕະຫຼອດເປັນອະມະຕະ. ໂອ້ ໄດ້ທັງປະໂຫຍດໃນຊາດນີ້ອີກ ແລະກໍ ບໍ່ຄະລຳເນາະ. ບໍ່ຄືສະເໜ່ຢ່າງອື່ນ ສະເໜ່ຢ່າງອື່ນນີ້ລຸຍເດ້ຂະໜາດ ລຸຍເດ້. ບໍ່ມີວັນເສື່ອມສະຫຼາຍ ແລ້ວມີໂທດເນາະ ຄັນເນາະ. ໂອ້ ໂດຍ ຊາດນີ້ແລະໃນຊາດໜ້າເນາະ. ໂດຍ ໂດຍ ອັນນີ້ມີຄຸນປະໂຫຍດທັງຊາດນີ້ແລະຊາດໜ້າ. ໂດຍ ອ້າວ ຂ້ານ້ອຍວ່ານີ້ຕອບບັນຫາບໍ່ອາຈານ? ໂອ້ ໂດຍ ໂດຍ ຂະໜາດ ດີຄືກັນ ປະມານ 7 ນາທີເນາະ. ໂດຍ ດີຄືກັນ ຈະໝົດເວລາ ເຮົາຕອບຈັກຂໍ້ສອງຂໍ້ເນາະ. ເອົາຂະໜາດ. ມີບັນຫາຫຍັງແດ່ເນາະມື້ນີ້ເນາະ? 030-2821 ໃຜຢາກໂທເຂົ້າມາສົນທະນາທຳ ຫຼືມີຄຳຖາມຢາກຖາມພະອາຈານເພິ່ນ ເຊີນໂທເຂົ້າມາໄດ້ເລີຍ 030-2821 ສາຍທຳອິດນະ. ຮັລໂຫຼ ຈະເລີນພອນ. ຄ່ອຍສຽງວິທະຍຸກັນເດີ. ໂອ້ ສຽງແຮງ. ຮັລໂຫຼ ເຊີນເລີຍ ເຊີນເລີຍ. ອັນ ຂ້ານ້ອຍຢາກຖາມວ່າ ສາສະໜາຜີກັບສາສະໜາຄົນນີ້ນະ ມັນເປັນຈັ່ງໃດ? ໂອ້ ສົມມຸດວ່າບ້ານເຮົາເນາະ 5 ກວ່າປີແລ້ວ ລະຂ້າໄກ່ຂ້າກາໄປຖວາຍ ແລ້ວມັນຍັງຊິບໍ່ຜິດສິນຂໍ້ໜຶ່ງບໍ່? ໂອ້ ຈະເລີນພອນ ຈະເລີນພອນ. ແລ້ວກໍຕົວຢ່າງຄືກັນກັບອັນຜີຜາແດງນະ ຜູ້ນີ້ຖ້າຢາກໃຫ້ລູກໄດ້ດີ ຜູ້ນີ້ຢາກໃຫ້ຈະເລີນຮຸ່ງເຮືອງ ໃຫ້ໄປບະງົວບະຄວາຍ. ໂອ້ ກວ່າປີລະຂ້າງົວຂ້າຄວາຍນັ້ນໄປຖວາຍເພິ່ນ. ໂອ້ ຂ້ານ້ອຍຖາມເທົ່ານັ້ນແຫຼະ ແຕ່ວ່າຂໍໃຫ້ອາຈານອະທິບາຍຊີ້ແຈງ. ຈະເລີນພອນ ຊິໄດ້ຖາມພະອາຈານ ຂໍ້ທີໜຶ່ງວ່າ ຈະເລີນພອນ. ຄືຄວາມໝາຍຂອງແມ່ອອກນີ້ນະ ພະອາຈານ ໂອ້ ຕ້ອງການຢາກຖາມວ່ານີ້ ລະຫວ່າງສາສະໜາຜີເນາະ ກັບສາສະໜາພຸດນີ້ແຕກຕ່າງກັນຢ່າງໃດອາຈານ? ແລະບັດນີ້ສາສະໜາຜີນີ້ຈ້ະອາຈານ ເວລາເຮັດບຸນເຮັດຫຍັງນີ້ ເຂົາເຈົ້າຈະເອົາຫຍັງມາບະ ເອົານັ້ນມາບະອາຈານ. ໂດຍ ຂ້າງົວຂ້າຄວາຍບໍ່ບະນີ້ອາຈານ ຊິບໍ່ຜິດສິນບໍ່ອາຈານ? ເອົາ ກໍຜິດຫັ້ນແຫຼະ. ໂອ້ ເອົາ ບັດນີ້ສົມມຸດວ່າກົງກັນຂ້າມ ເຂົາເຈົ້າ ເຂົາເຈົ້າເອົາເຮົານີ້ໄປເສັ້ນໄປສວງ ເຮົາຊິມັກບໍ່? ໂອ້ຍ ບໍ່ມັກແລ້ວ ພະອາຈານ. ແນ່ ກໍບໍ່ມັກເນາະ. ຜູ້ໃດບໍ່ມັກນະ ຄັນບໍ່ມີຜູ້ໃດມັກ. ໂອ້ ເພາະສະນັ້ນ ຖ້າເຮັດຈັ່ງຊັ້ນໄດ້ແລ້ວ ເຮົາກໍບໍ່ຕ້ອງເຮັດຫຍັງຫັ້ນ. ໂດຍ. ບໍ່ຕ້ອງຮຽນໜັງສື ບໍ່ຕ້ອງທຳມາຄ້າຂາຍ ເຮົາເພາະຖວາຍຜີຢ່າງດຽວ ຂໍໃຫ້ ໂອ້ ຂໍໃຫ້ຜີນີ້ເອົາເຂົ້າໃຫ້ຜູ້ຂ້າເດີ ເພາະໃຫ້ ໂດຍ ຜູ້ຂ້າເປັນເຈົ້າເປັນນາຍເດີ ໂດຍ ໃຫ້ຜູ້ຂ້າຫາຍຈາກໂລກເດີ. ບໍ່ຕ້ອງເຮັດໂຮງໝໍ ບໍ່ຕ້ອງເຮັດຫຍັງຫັ້ນ ບະຢ່າງດຽວ ບະຢ່າງດຽວ. ສະບາຍ ພະອາຈານເນາະ. ແຕ່ວ່າພະພຸດທະເຈົ້າບໍ່ໄດ້ສອນໃຫ້ບະ ໂອ້ ສອນໃຫ້ເຊື່ອການກະທຳ ໂດຍ ທາງກາຍ ທາງວາຈາ ທາງໃຈ. ໂດຍ. ຕ່າງປະເທດ ປະເທດທີ່ຈະເລີນຮຸ່ງເຮືອງ ເຂົາໝັ້ນໃຈໃນການກະທຳ. ໂອ້ ເຂົາເຊື່ອໝັ້ນໃນການກະທຳ ເຂົາບໍ່ຕ້ອງຮ້ອງຂໍຍໍມືຈາກ ໂອ້ ສິ່ງສັກສິດໃດໆເລີຍ. ກໍແມ່ນອີ່ຫຼີບໍ່? ໂອ້ ເຮົາຮຽນໜັງສືເກັ່ງເສັງໄດ້ ຈັ່ງເປັນເຈົ້າເປັນນາຍເນາະ. ໂດຍ ຂ້ານ້ອຍ. ເຮົາທຳມາຄ້າຂາຍ ເຮົາຈັ່ງໄດ້ມີເງິນເນາະ. ໂດຍ ເຮົາເຮັດໄຮ່ໃສ່ນາຈັ່ງໄດ້ເຂົ້າ. ໂດຍ ເຮົາຂະຫຍັນຈຶ່ງມີຢູ່ມີກິນ. ຂ້ານ້ອຍວ່າລອງບໍ່ບະເບິ່ງ ແລ້ວເຮັດເບິ່ງດູ. ໂອ້ຍ ກໍໄດ້ຄືກັນ. ເອົາ ຝຣັ່ງມັນເຄີຍບະບໍ່? ບໍ່ເຄີຍຂ້ານ້ອຍ. ໂອ້ ບໍ່ ແຕ່ວ່າເຂົາເກັ່ງກວ່າເຮົາ ຮັ່ງກວ່າເຮົາ. ໂດຍ ໄອ້ຄົນທີ່ນັ່ງບະທຸກຂ້ານ້ອຍ ເພາະວ່າຜີນະ ເຂົາກໍທຸກພໍແລ້ວ. ໂອ້ຍ ຜີກໍທຸກພໍແລ້ວ ອຸປະມາ ຂ້ານ້ອຍ. ໂດຍໆ ສ່ຳກັບວ່າເຮົາໄປ ເສດຖີໄປຂໍກັບຄົນທຸກ. ໂອ້ ຖ້າມັນເວົ້າໄດ້ ມັນບອກວ່າ ຂ້ອຍກໍບໍ່ມີຄືກັນ. ໂດຍ ໄປຂໍເລກຂ້ານ້ອຍ. ໂດຍ. ຖ້າເຂົາເຈົ້າຮູ້ເລກ ເຂົາເຈົ້າກໍໄປຊື້ເອົາລະຕິຂ້ານ້ອຍ. ໂດຍ ຜີບໍ່ຮູ້ໜັງສືກໍມີ ບໍ່ຮູ້ ອາຈານ ຊ້ຳ ບໍ່ຮູ້ເລກຄັບ ນັບບໍ່ຮູ້ ນັບບໍ່ຮອດ 10 ຊ້ຳ. ໂດຍ ໂດຍ ອັນນີ້ຂໍ້ແຕກຕ່າງກັນເນາະ ໂດຍ ລະຫວ່າງສາສະໜາພຸດກັບສາສະໜາຜີເນາະ ອາຈານເນາະ. ເຫດຜົນ ໂດຍ ສາສະໜາພຸດເຫດຜົນ ເລື່ອງເຫດຜົນ ເຫດກັບຜົນ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ໂດຍ ເຊື່ອເລື່ອງການກະທຳເນາະ. ໂດຍ ໂອ້ ສາສະໜາຜີນີ້ເຊື່ອການອ້ອນວອນບວງສວງ ການອ້ອນວອນບວງສວງ ບໍ່ໄດ້ດອກ. ໂດຍ ໂດຍ ຂ້ານ້ອຍ. ອ້າວ ຊັ້ນກໍຂໍ້ຕໍ່ໄປເລີຍເນາະ. ໂດຍ. ຮາໂຫຼ ຈະເລີນພອນ. ຮາໂຫຼ ໂດຍ ຂ້ານ້ອຍນະມັດສະການອາຈານ. ຂ້ານ້ອຍຢາກຂໍຖາມວ່າ ອັນ ຄົນເຮົາເນາະ ຖ້າຮັກສາສິນຫ້າໄດ້ ອານິສົງຈະສູງບໍ່ອາຈານ ແມ່ນບໍ່? ໂອ້ ຈະເລີນພອນ. ແລ້ວບັດນີ້ ໂດຍ ແລ້ວບັດນີ້ຮັກສາສິນຫ້າໄດ້ ແມ້ແຕ່ມົດແມງກໍບໍ່ຂ້າ ຫຼືວ່າເປັນສິ່ງເມົາ ມຶນເມົາ ເປັນເຫຼົ້າເປັນເບຍກໍບໍ່ຂາຍ. ບັດນີ້ມີຄອບຄົວໜຶ່ງ ຜົວເມຍ ແຕ່ບໍ່ມີລູກເນາະ ເພິ່ນເປັນຄົນຮັ່ງຄົນມີ ແຕ່ທຸລະກິດຂອງເພິ່ນແມ່ນຂາຍເຄື່ອງແຫ້ງ ຂາຍນ້ຳກ້ອນ ຂາຍນ້ຳປາແປ້ງນົວ ແມ່ນຫຍັງນີ້ນະ ຕື່ນມາຈັບແຕ່ບິກກັບສໍ ບໍ່ກິນ ບໍ່ ຮັກສາສິນຫ້າໄດ້ທຸກຢ່າງ ບໍ່ຂ້າສັດຕັດຊີວິດ ບໍ່ກິນຂອງມຶນເມົາ ບໍ່ອີ່ຫຍັງ ແຕ່ວ່າຂອງເມຍຄູ່ນັ້ນ ບໍ່ມີເວລາໄປວັດ ບໍ່ໄດ້ກິນ ບໍ່ໄດ້ທານ ເພາະວ່າຂີ້ຖີ່ ຖ້າມີຄົນໄປແຜ່ ກໍວ່າຢ້ານຄົນຄິດຕົວະ ຖ້າເຂົາເຂົ້າວັດໃນຄັ້ງເທດສະການ ກໍວ່າບໍ່ມີເວລາ ເພາະວ່າຂ້ອຍຫາເງິນໄດ້. ອໍ ແລ້ວສະຫຼຸບວ່າສິນຂໍ້ຫ້າຂ້ອຍປະຕິບັດໄດ້ເບິດ ແຕ່ກັບວ່າຂ້ອຍບໍ່ໄດ້ກິນໄດ້ທານຫຍັງຈັກຢ່າງ ພະບໍ່ເອົາຂຶ້ນເຮືອນ ເພາະວ່າຂ້ອຍເປັນຄົນຄ່ອນຂ້າງປະຢັດ ແລ້ວຂ້ອຍບໍ່ຈຳເປັນເອົາພະຂຶ້ນເຮືອນ ຂ້ອຍກໍຮັ່ງກໍມີ. ຈະເລີນພອນ. ສະຫຼຸບວ່າຄົນຜູ້ນັ້ນ ສະຫຼຸບວ່າຄົນຜູ້ນັ້ນເປັນຄົນແນວໃດ? ເປັນຄົນດີບໍ ຫຼືວ່າເປັນຄົນແນວໃດ? ໂອ້ ພະອາຈານ ຢາກຮູ້ຂໍ້ນີ້. ດຽວຈະຖາມພະອາຈານອີກທີໜຶ່ງ. ພະອາຈານ ໂດຍ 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 ຈະເລີນພອນເນາະ. ຄືວ່າແນວນີ້ ພະອາຈານເນາະ ໂດຍ ບຸນ ບາບກໍບໍ່ເຮັດອາຈານ ບຸນກໍບໍ່ເຮັດ ມັນເປັນໄປໄດ້ບໍ່ອາຈານ? ບໍ່ໄດ້ຂະນ້ອຍ. ໃນເພິ່ນວ່າຈັ່ງຊີ້ເດ້ ໃນຂະນະທີ່ເຮົາບໍ່ເຮັດບຸນ ກໍຊື່ວ່າເຮົາເຮັດບາບ. ອໍ ໃນຂະນະທີ່ເຮົາບໍ່ເວົ້າກ່ຽວກັບບຸນກັບກຸສົນ ກໍຊື່ວ່າເຮົາເວົ້າກ່ຽວກັບບາບ. ໃນຂະນະທີ່ເຮົາບໍ່ຄິດເລື່ອງບຸນເລື່ອງກຸສົນ ໃນຂະນະນັ້ນຊື່ວ່າເຮົາຄິດເລື່ອງບາບ. ໂອ້ ຄົນທີ່ຮັກສາສິນໄດ້ນີ້ຈະບໍ່ໃຫ້ທານບໍ່ມີ. ໂດຍ ເປັນຫຍັງ? ເພາະວ່າສິນນີ້ມັນສູງກວ່າທານ. ໂດຍ ທານ ສິນ ພາວະນາ. ໂດຍ ບັນໄດສາມຂັ້ນເນາະ. ໂດຍ ຂະນ້ອຍ ຂັ້ນທີໜຶ່ງນີ້ທານ ທານນີ້ເຮັດງ່າຍແມ່ນບໍ່ຂະນ້ອຍ? ໂດຍ ງ່າຍ ວັດຖຸສິ່ງຂອງກໍໃຫ້ຜູ້ໃດກໍ ແຕ່ສິນນີ້ຕິລະ ໂດຍ ບໍ່ໃຫ້ຂ້າສັດ ບໍ່ໃຫ້ລັກຊັບ ບໍ່ໃຫ້ພຶດຜິດກາມ ບໍ່ໃຫ້ຂີ້ຕົວະ ແລ້ວບໍ່ໃຫ້ກິນເຫຼົ້າ ມັນຍາກ. ໂດຍ ຍາກເດ້ຂະນ້ອຍ. ໂດຍ ຍາກທີ່ສຸດ. ເພາະນັ້ນຄົນທີ່ຈິດໃຈສູງແລ້ວຈະບໍ່ເຮັດສິ່ງທີ່ຕ່ຳນີ້ເປັນໄປບໍ່ໄດ້. ໂອ້ ໂດຍ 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 ເອີ ຂ້ອຍຮັກສາສິນຢູ່ ຂ້ອຍບໍ່ເຄີຍໃຫ້ທານ ເປັນໄປບໍ່ໄດ້ເດ້. ຊິຮູ້ໄດ້ແນວໃດວ່າຮັກສາສິນເນາະອາຈານ? ໂດຍ ເພາະວ່າຈິດໃຈມັນສູງແລ້ວເດ້. ໂດຍ ແລ້ວວ່າເຮັດຕ່ຳບໍ່ໄດ້ ອ້າວ ເຮັດສູງໄດ້ ເຮັດຕ່ຳບໍ່ໄດ້ ມັນບໍ່ມີ. ມັນບໍ່ມີເນາະອາຈານ. ບໍ່ມີເດ້ຂະນ້ອຍ. ເພາະສະນັ້ນບໍ່ເຮັດອັນໃດຜິດກໍຕ້ອງອັນໃດຜິດ. ໂດຍ ອາຈານ ຖ້າເຮັດຕ່ຳໄດ້ ເຮັດສູງບໍ່ໄດ້ນີ້ຍອມຮັບ. ອໍ ໂດຍ ແຕ່ວ່າເຮັດສູງໄດ້ ເຮັດຕ່ຳ ໂດຍ ເຮັດຕ່ຳນີ້ງ່າຍ ເຮັດງ່າຍເນາະອາຈານເນາະ. ໂອ້ ເວລາໝົດແລ້ວຂະນ້ອຍ ເວລາໝົດແລ້ວ. ອາຈານໃຫ້ພອນອອກຕົນຍາດໂຍມເນາະ. ກໍຂໍອັນນັ້ນເນາະ ກໍຂໍອຳນວຍອວຍພອນເນາະ ທ້າຍທີ່ສຸດຂອງການສະແດງພະທຳມະເທດສະໜາຂອງອາດຕະມາ ພະອາຈານພະມະຫາອຸດອນ ແລະ ກໍພະອາຈານອິນແປງ ອາດຕະມາເອງເນາະ ກໍສິ້ນສຸດລົງດ້ວຍດີເນາະ. ເພາະສະນັ້ນກໍຂໍອຳນວຍອວຍພອນໃຫ້ແກ່ທ່ານຜູ້ຟັງ ຈົ່ງມີຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ໃນທຳຂອງອົງສົມເດັດພະສຳມາສຳພຸດທະເຈົ້າຕະຫຼອດໄປເທີ້ນ. ຂໍຈະເລີນພອນ.